ະບາຍດີເທຣດເດີທຸກໆທ່ານ ບໍ່ວ່າຈະເປັນເທຣດເດີມືໃໝ່ ແລະ ມືເກົ່າກັນທັງຫຼາຍເນາະ. ກະຍິນດີຕ້ອນຮັບເຂົ້າມາສູ່ຄລິບຂອງຕາມອີກເທື່ອໜຶ່ງ. ນີ້ເປັນ EP ທີ 3 ແລ້ວ ກ່ຽວກັບການນຳສະເໜີພື້ນຖານຂອງການເທຣດ. ເຊິ່ງ EP ທີ 1 ຈະເວົ້າກ່ຽວກັບ price action ຫຼື candlestick. EP ທີ 2 ຈະເວົ້າເລື່ອງໂຄງສ້າງຕະຫຼາດ market structure ຫຼື Dow Theory ພື້ນຖານຂອງ Dow Theory ການແບ່ງ swing ການແບ່ງ ຫຼືວ່າການເຂົ້າໃຈເຖິງ swing ເຂົ້າໃຈເຖິງ trend. ຕໍ່ເນື່ອງກັນມາໃນ EP ທີ 3 ເນາະ EP ທີ 3 ຈະເປັນການນຳໃຊ້ demand ແລະ supply ການເທຣດໂດຍການນຳໃຊ້ demand ແລະ supply ນະ. ເຊິ່ງຖ້າໃຜທີ່ບໍ່ທັນເບິ່ງຄລິບທີ 1 ເນາະ ກ່ຽວກັບການອະທິບາຍແທ່ງທຽນຕ່າງໆ ກໍສາມາດຍ້ອນໄປເບິ່ງຄລິບທີ 1 ໄດ້ເນາະ ເພາະຈະບົ່ງບອກເຖິງວ່າເທຣນຂາຂຶ້ນ ເທຣນຂາລົງ ແມ່ນຫຍັງຂັບເຄື່ອນ ຂັບເຄື່ອນໂດຍຫຍັງເນາະ. ເທຣນຂາຂຶ້ນຂັບເຄື່ອນໂດຍ demand ຫຼືວ່າມີຄວາມຕ້ອງການ ຈຶ່ງເຮັດໃຫ້ລາຄາເພີ່ມສູງຂຶ້ນເນາະ. ມີການສະໜອງຫຼາຍເນາະ supply ຫຼາຍ ກໍເຮັດໃຫ້ລາຄາຫຼຸດລົງ ປະມານນີ້. ໂດຍທີ່ມື້ນີ້ເຮົາຈະມາເບິ່ງວ່າມັນນຳໃຊ້ແບບໃດ ເອົາ demand supply ເຂົ້າມານຳໃຊ້ໃນລະບົບເທຣດແບບໃດ. ເຊິ່ງຈະຄ່ອນຂ້າງລະອຽດ ເຖິງຈະເປັນພື້ນຖານ ແຕ່ກໍຈະຄ່ອນຂ້າງລະອຽດ. ເຊິ່ງຄລິບນີ້ກໍຈະຍາວນິດໜຶ່ງເນາະ ຈະຍາວນິດໜຶ່ງ. ເຊັ່ນເຄີຍເນາະ ຂໍ້ມູນທັງໝົດ ຄວາມຮູ້ທັງໝົດ ເປັນການແຊໄອເດຍ ຫຼື ການແຊຈາກປະສົບການຈິງ ເປັນການສຶກສາດ້ວຍຕົວເອງ. ສະນັ້ນ ອາດຈະບໍ່ຖືກຕາມຫຼັກການເປະໆເນາະ ບໍ່ຖືກຕາມຫຼັກການ 100 ເປີເຊັນ ອາດຈະມີຂໍ້ມູນໃດທີ່ຜິດພາດໄປນິດໜຶ່ງ ກະຂໍອະໄພນຳທຸກຄົນເນາະ. ຖ້າໃຜທີ່ໄປສຶກສາເພີ່ມເຕີມແລ້ວມີຊ່ອງທາງ ຫຼື ມີການອະທິບາຍທີ່ແຕກຕ່າງ ກໍສາມາດຄອມເມັນແລກປ່ຽນຄຳຄິດຄຳເຫັນ ແລກປ່ຽນຄວາມຮູ້ກັນໄດ້ເນາະ. ກ່ອນທີ່ຈະໄປເຂົ້າສູ່ເນື້ອຫາກັນ ກະຂໍຝາກກັນໄວ້ເນາະ ຖ້າໃຜທີ່ບໍ່ທັນມີໂບຣກເກີໃນການເທຣດເນາະ ຂໍແນະນຳເປັນໂບຣກເກີຂອງ Forex4You ເນາະ. ເຊິ່ງຕາມໄດ້ມີການແນະນຳການສະໝັກ ການຕິດຕັ້ງແພລດຟອມໃນການເທຣດ ການຝາກຖອນ ຣີວິວຕ່າງໆເນາະ ກໍສາມາດໄປເບິ່ງໃນຄລິບຍ້ອນຫຼັງໃນ channel ໄດ້ ໃນ playlist ຂອງການເທຣດໄດ້ເນາະ. ໂອເຄ ຖ້າພ້ອມກັນແລ້ວ ໄປເບິ່ງເນື້ອຫາກັນວ່າເນື້ອຫາມື້ນີ້ demand supply ຈະເປັນແບບໃດ. ໂອເຄ ກ່ອນອື່ນມາທຳຄວາມເຂົ້າໃຈກັນກ່ອນວ່າ Forex with demand and supply demand supply ແມ່ນຫຍັງ? ໃຫ້ເຂົ້າໃຈກັນກ່ອນວ່າ demand supply ແມ່ນຫຍັງ? ຕາມຄວາມເຂົ້າໃຈເນາະ ແລະ ການອະທິບາຍຢູ່ໃນຫຼາຍໆເວັບເພຈທີ່ໄດ້ອ່ານມາເນາະ ໄດ້ສຶກສາມາ ກໍຈະສາມາດມາສະຫຼຸບໄດ້ສັ້ນໆປະມານນີ້ວ່າ demand ແລະ supply ແມ່ນຫຍັງ? Demand ແລະ supply ຄືໂຊນເນາະ ຄືໂຊນໃດໜຶ່ງເນາະ. ດຽວແປັບໜຶ່ງ. ຄືໂຊນໃດໜຶ່ງເນາະ ຄືໂຊນໃດໜຶ່ງຂອງນັກທຸລະກິດ, ນັກລົງທຶນ ຫຼື ສະຖາບັນການເງິນເນາະ ສະຖາບັນການເງິນ ຫຼື ລວມໄປເຖິງເທຣດເດີລາຍໃຫຍ່ໆ ທີ່ທຳການຊື້ຂາຍແລກປ່ຽນເງິນຕາເຊິ່ງກັນແລະກັນ. ຖ້າ ນະຕອນນັ້ນມີການເກັບຊື້ໄວ້ຫຼາຍໆຈາກນັກລົງທຶນລາຍໃຫຍ່ ຫຼື ສະຖາບັນການເງິນ ຫຼື ເທຣດເດີລາຍໃຫຍ່ໆທີ່ມີເງິນມະຫາສານ ທີ່ຈະສາມາດເຮັດໃຫ້ຕະຫຼາດເຄື່ອນໂຕໄປໃນທິດທາງທີ່ເຂົາຕ້ອງການ ບໍ່ວ່າຈະຂຶ້ນຫຼືລົງກໍຕາມເນາະ. ເຮົາກໍຈະສາມາດຮູ້ໄດ້ວ່າ ນະໂຊນນັ້ນລະ ນະໂຊນນັ້ນເປັນໂຊນທີ່ມີ demand ແລະ supply. ຕົວຢ່າງ ຖ້າກຣາຟແລ່ນຢູ່ຈັ່ງຊີ້ ມາສ້າງໂຊນໜຶ່ງໄວ້ ແລ້ວຜັກດັນຂຶ້ນໄປແຮງໆ ໂຊນນີ້ທັງໂຊນຈະເອີ້ນວ່າ demand ເຊິ່ງໂຊນນີ້ມັນເຮັດໜ້າທີ່ໃນການຜັກດັນລາຄາຂຶ້ນໄປ ຜັກດັນລາຄາຂຶ້ນໄປໄດ້ໄກ. ສະແດງວ່າໂຊນນີ້ມີຄວາມສຳຄັນ ມີຄວາມສຳຄັນບ່ອນໃດ? ມີຄວາມສຳຄັນວ່າໂຊນນີ້ເຄີຍມີຄວາມຕ້ອງການໃນການຊື້ມາກ່ອນ ຈຶ່ງເຮັດໃຫ້ລາຄາເຄື່ອນໂຕຂຶ້ນໄປ. ຖ້າກໍລະນີດຽວກັນ ຖ້າເປັນການ supply ປຶບ ແລ້ວລົງມາແບບນີ້ ໂຊນນີ້ກໍຈະເປັນໂຊນຂອງ supply. ໂຊນນີ້ມີຄວາມສຳຄັນບ່ອນໃດ? ບ່ອນວ່າອະດີດເຄີຍມີການສະໜອງ ຫຼືວ່າການທີ່ລາຍໃຫຍ່ເຂົ້າໄປຂາຍສິນຊັບ ຂາຍສິນຄ້າ ນະຕອນນັ້ນຫຼາຍ. ໂອກາດທີ່ຈະກັບມາຫາໂຊນເດີມ ແລ້ວລົງຕໍ່ກໍມີສູງ. ດັ່ງນັ້ນ ເຮົາຈະເອົາຄອນເຊັບໂຕນີ້ມາເປັນພື້ນຖານໃນການຫາຈຸດເຂົ້າອໍເດີເນາະ. ຕົວຢ່າງເນາະ ເຮົາມາຮູ້ວ່າດີມານຊັບພລາຍກັນ ວ່າຊື້ຂາຍແລກປ່ຽນກັນນີ້ ມັນຊື້ຂາຍແລກປ່ຽນກັນຈັ່ງໃດ. ຕົວນີ້ກໍມີຕົວຢ່າງເຂົ້າມາໃຫ້ເນາະ. ຄືນັກລົງທຶນ ຍົກຕົວຢ່າງ ນັກລົງທຶນຈາກປະເທດໃດປະເທດໜຶ່ງນະ ເຂົ້າມາດຳເນີນທຸລະກິດ ຫຼືວ່າເຂົ້າມາລົງທຶນເຮັດຫຍັງກໍແລ້ວແຕ່ຢູ່ໃນປະເທດລາວ ແລະ ປີໜຶ່ງສາມາດສ້າງກຳໄລໄດ້ເປັນແສນໆລ້ານ ເປັນແສນລ້ານກີບ ແສນລ້ານກີບຕໍ່ປີໜຶ່ງນະ ແສນລ້ານກີບຕໍ່ປີໜຶ່ງ ແລະ ຕ້ອງການສ້າງກຳໄລໄດ້ແສນລ້ານກີບຕໍ່ປີໜຶ່ງນະ ກໍຫຼາຍລ້ານໂດລານະ ແລະ ຕ້ອງການເນາະ ແລກເອົາກຳໄລເຫຼົ່ານັ້ນນະກັບປະເທດເຂົາ ແລກກຳໄລເຫຼົ່ານັ້ນກັບປະເທດເຂົາ ກັບປະເທດ A ນີ້. ດັ່ງນັ້ນ ເຂົາຈະເຮັດຈັ່ງໃດລະໃນການແລກເງິນ? ແນ່ນອນວ່າການທີ່ຈະແລກທັງໝົດໃນແສນລ້ານ ມັນເປັນໄປບໍ່ໄດ້ ເພາະຈະເຮັດໃຫ້ສົມດຸນເນາະ ສົມດຸນ ມີຜົນກະທົບຕໍ່ສົມດຸນຂອງອັດຕາເງິນຂອງທັງສອງປະເທດ ເຊິ່ງອາດຈະມີຜົນຫຼາຍທີ່ສຸດກໍຄືເງິນກີບເນາະ ເພາະເປັນເງິນກີບເຮົາເປັນສະກຸນເງິນຮອງຂອງຫຼາຍໆປະເທດ. ດັ່ງນັ້ນ ທະນາຄານ ຫຼື ສະຖາບັນການເງິນຂອງແຕ່ລະປະເທດກໍຈະມີຫຼັກການບ່ອນວ່າ ຈະຕ້ອງມີວິທີການ ຫຼື ມີແນວທາງໃດແນວທາງໜຶ່ງໃນການຄວບຄຸມອັດຕາແລກປ່ຽນ ໃນການຄວບຄຸມອັດຕາແລກປ່ຽນ ໂດຍວິທີໃດກໍແລ້ວແຕ່ ຫຼືວ່າລັອກອັດຕາແລກປ່ຽນຂອງປະເທດເນາະ ບໍ່ໃຫ້ເກີນ ຫຼື ຫຼຸດໃນອັດຕາທີ່ເໝາະສົມ. ຖ້າຫຼຸດ ຫຼື ເກີນ ກໍຈະເຮັດໃຫ້ສົມດຸນ ຫຼື ຄວາມບາລານຂອງເງິນຕາ ສະກຸນເງິນຕາຂອງສອງປະເທດເສຍຫາຍເນາະ. ດັ່ງນັ້ນນີ້ຈຶ່ງເປັນວິທີການເນາະ ວິທີການທີ່ເຂົາເຂົ້າມາ ແລ້ວກໍບໍລິຫານຈັດການເພື່ອຮັກສາສົມດຸນຂອງເງິນທຶນ ຂອງອັດຕາແລກປ່ຽນ ເງິນທຶນ ຂອງອັດຕາແລກປ່ຽນເອົາໄວ້ເນາະ ປະມານນີ້ເນາະ ປະມານນີ້. ຕໍ່ມາສິ່ງທີ່ເຮົາຈະຕ້ອງຮູ້ ສິ່ງທີ່ເຮົາຈະຕ້ອງຮູ້ແມ່ນຫຍັງ? ກໍຄືບາລານ ແລະ ອິມບາລານ ແທ່ງທຽນທີ່ເປັນບາລານ ຫຼື ຕະຫຼາດບາລານ ແລະ ອິມບາລານເນາະ. ບາລານ ແລະ ອິມບາລານແມ່ນຫຍັງ? ມາເບິ່ງບາລານກ່ອນ. ຖ້າໃຜທີ່ໄດ້ສຶກສາ ຫຼືວ່າໄດ້ເບິ່ງຄລິບກ່ຽວກັບໂຄງສ້າງຕະຫຼາດ Market Structure ໃນ EP ທີ 2 ກໍຈະຮູ້ຄຳວ່າ bullish bearish trend ແລະ sideways. ຖ້າບາລານຄືຊ່ວງທີ່ລາຄາມີແຮງຊື້ ຫຼື ແຮງຂາຍເທົ່າໆກັນ, ແຮງຊື້ ແລະ ແຮງຂາຍເທົ່າໆກັນ, ບໍ່ມີແຮງໃດເກີນ ແຮງໃດຫຼຸດ. ຫຼື ອີກຢ່າງໜຶ່ງວ່າໃນຊ່ວງໄຊເວ ໃນຊ່ວງໄຊເວ, ໄຊເວແບບໃດ? ກະກາບຂຶ້ນລົງ ຂຶ້ນລົງ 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 ບໍ່ຫຼຸດບໍ່ລື່ນກັນ ແລ່ນຢູ່ໃນກອບລາຄາໃດໜຶ່ງ ຫຼື ເອີ້ນວ່າເປັນການພັກຕົວ. ນັ້ນຄືບາລານ ຄືຕະຫຼາດກຳລັງມີສົມດຸນຂອງຕະຫຼາດຢູ່, ຊື້ຂາຍເທົ່າກັນ ຊື້ຂາຍເທົ່າກັນ ຊື້ຂາຍເທົ່າກັນ, ຊື້ມາຂາຍໄປ ຊື້ມາຂາຍໄປ ຊື້ມາຂາຍໄປ. ມີຄວາມບາລານ ມີຄວາມສົມດຸນເຊິ່ງກັນແລະກັນ. ແລະ ອິມບາລານເດບາດນີ້ ອິມບາລານ ອິມບາລານກໍຄືບໍ່ມີຄວາມສົມດຸນ ບໍ່ບາລານກັນ, ກໍຄືໃນຊ່ວງໄລຍະເວລາໜຶ່ງເກີດຄວາມບໍ່ສົມດຸນຂອງຕະຫຼາດ ເຊິ່ງເຮັດໃຫ້ເຮົາເຫັນໄດ້ຢ່າງຊັດເຈນ ຄືເກີດມີປັດໄຈເນາະ ຝັ່ງໃດຝັ່ງໜຶ່ງຊະນະ. ຖ້າເປັນຂາຂຶ້ນກໍຕ້ອງເປັນດີມານ ຖ້າເປັນຂາຂຶ້ນຕ້ອງເປັນດີມານຊະນະ. ຂາຂຶ້ນປຶບ ສ້າງດີມານ ລາຄາຂຶ້ນໄປ ກໍຄືຝັ່ງດີມານ ຫຼື ຝັ່ງການຊື້ ຝ່າຍຊື້ ຊື້ເກັບຕ່າງໆ ເປັນຝ່າຍຊະນະ. ຖ້າລົງ ກໍເປັນຝັ່ງຂອງຊັບພລາຍ ຫຼື ຝ່າຍທີ່ຂາຍ ຝ່າຍສະໜອງນະຕອນນັ້ນເປັນຝ່າຍທີ່ຊະນະ. ດັ່ງນັ້ນ ຊ່ວງທີ່ເນາະ ແຮງຊື້ຊະນະ ຈະເອີ້ນວ່າຕະຫຼາດກະທິງ ຫຼື ຕະຫຼາດຂາຂຶ້ນ ເທຣນຂາຂຶ້ນ ເອີ້ນວ່າອິມບາລານ. ຊ່ວງທີ່ເປັນຂາລົງເນາະ ກໍຄືແຮງຂາຍຊະນະ ຫຼື ເອີ້ນວ່າຕະຫຼາດໝີ ເປັນຕົ້ນ ເອີ້ນວ່າດາວເທຣນ ຕະຫຼາດໝີ ຕະຫຼາດຂາລົງເນາະ. ອັນນັ້ນຄືແຮງຂາຍຊະນະ. ແຮງຊື້ຊະນະເອີ້ນວ່າອັບເທຣນ ຫຼື ຂາຂຶ້ນ ຫຼື ບູລິຊ. ແຮງຂາຍຊະນະເອີ້ນວ່າຕະຫຼາດໝີ ດາວເທຣນ ຂາລົງ ຫຼື ແບຣິຊ. ອັນນີ້ກັບໄປຫາຂອງເລື່ອງສອງ EP ກ່ອນ ເນາະ ເຮົາສາມາດສະຫຼຸບໄດ້ປະມານນີ້ ເອົາມາຕໍ່ ລຽງຕໍ່ໃສ່ກັນ ບາລານ ແລະ ອິມບາລານເນາະ ເຮົາຈະເຂົ້າໃຈ ແລະ ຈຸດທີ່ເຮົາສົນໃຈ ແນ່ນອນຈື່ໄວ້ວ່າເຮົາຈະສົນໃຈແຄ່ໃນຊ່ວງທີ່ເປັນອິມບາລານ ໃຫ້ຈື່ໄວ້ເນາະວ່າການເທຣດດີມານຊັບພລາຍ ເຮົາຈະສົນໃຈຊ່ວງທີ່ເປັນອິມບາລານເທົ່ານັ້ນ. ໂອເຄເນາະ ຕໍ່ໄປ ສາມສິ່ງທີ່ເຮົາຕ້ອງຮູ້ ສາມສິ່ງທີ່ເຮົາຕ້ອງຮູ້ວ່າ ກ່ຽວກັບການເທຣດດີມານຊັບພລາຍນີ້ວ່າມີຫຍັງແດ່ ສາມສິ່ງທີ່ເຮົາຕ້ອງຮູ້ ໜຶ່ງ ປະເພດຂອງດີມານ ແລະ ຊັບພລາຍ ດີມານຊັບພລາຍມີຈັກປະເພດ? ກຳໃຫ້ໄດ້ ຈື່ຮູບແບບຂອງມັນໃຫ້ໄດ້ ແລ້ວບອກໃຫ້ໄດ້ວ່າ ນັ້ນຄືປະເພດຂອງດີມານຊັບພລາຍປະເພດໃດເນາະ. ສອງ ສາມກົດຂອງດີມານ ແລະ ຊັບພລາຍເນາະ ສາມກົດຂອງດີມານ ແລະ ຊັບພລາຍ ໂຕນີ້ກໍຕ້ອງຈື່ໃຫ້ໄດ້ ກຳລວມໃຫ້ໄດ້ເນາະ. ສາມ ການດີຟາຍ ຫຼື ການກຳນົດ ວິທີການກຳນົດໂຊນດີມານຊັບພລາຍ ກຳນົດແບບໃດ? ຖ້າກຳລວມສາມສິ່ງນີ້ເນາະ ກຳລວມສາມສິ່ງທີ່ຕ້ອງຮູ້ກ່ຽວກັບການເທຣດດີມານຊັບພລາຍໄດ້ ໜຶ່ງ ຕ້ອງກຳລວມໃຫ້ໄດ້ ປະເພດຂອງດີມານ ແລະ ຊັບພລາຍ, ສອງ ສາມກົດຂອງດີມານຊັບພລາຍ, ສາມ ວິທີການກຳນົດດີມານຊັບພລາຍ. ໂອເຄ ເຮົາຈື່ຕົວນີ້ໄວ້ ຈື່ຕົວນີ້ໄວ້ ເອົາມາເຂົ້າອັນທຳອິດກ່ອນ type of demand and supply ກໍຄືປະເພດຂອງດີມານຊັບພລາຍ. ປະເພດຂອງດີມານຊັບພລາຍຈະມີຢູ່ສີ່ປະເພດດ້ວຍກັນ. ດີມານຊັບພລາຍຈະປະກອບມີສີ່ປະເພດດ້ວຍກັນເນາະ ສີ່ປະເພດດ້ວຍກັນ. ປະເພດທີໜຶ່ງ ດີມານຊັບພລາຍລວມເນາະ ດຽວໆ ດີມານຊັບພລາຍລວມທັງໝົດມີສີ່ປະເພດເນາະ ແຕ່ແບ່ງອອກມາເປັນ ດີມານ ມີສອງປະເພດ ແລະ ຊັບພລາຍກໍມີສອງປະເພດ ດັ່ງນັ້ນບວກກັນເປັນສີ່ນີ້ແຫຼະເນາະ ບວກກັນເປັນສີ່ ເຊິ່ງປະເພດຂອງດີມານ ເຮົາເບິ່ງວ່າປະເພດຂອງດີມານມີຫຍັງແດ່ ກໍມີສອງປະເພດເນາະ ປະເພດຂອງດີມານມີສອງປະເພດ ໜຶ່ງຄື drop base rally ເນາະ ຫຼື DBR ຈື່ໃຫ້ໄດ້ວ່າ drop base rally ຄື DBR ກໍຄື drop ໝາຍເຖິງລົງ base ກໍຄືການສ້າງເບສ ການພັກຕົວຫັ້ນແຫຼະ ເປັນໄຊເວ rally ແມ່ນຂຶ້ນ ເນາະ ປະມານນີ້. Drop base rally drop ລົງ base ຄືການພັກຕົວ rally ຄືຂຶ້ນ ເຮົາກໍຈະໄດ້ DBR ກໍເປັນໂຊນດີມານເນາະ ປະເພດທີສອງຂອງດີມານຈະເປັນ rally base rally ເນາະ rally base rally ກໍຄືຂຶ້ນ ພັກ ຂຶ້ນ rally ກໍຄືຂຶ້ນ base ກໍຄືການພັກຕົວ ການສ້າງກອບລາຄາ ການສ້າງກອບຂອງດີມານ ແລ້ວກໍ rally ກໍຄືຂຶ້ນໄປ ຫຼື RBR ເນາະ. ບາດນີ້ປະເພດຂອງຊັບພລາຍ ປະເພດຂອງຊັບພລາຍກໍຈະກົງກັນຂ້າມກັນກັບດີມານ ກໍຄື rally ເນາະ ກໍຄືຂຶ້ນໄປ base ແລ້ວກໍ drop ກໍຄືລົງມາຄືນເນາະ ກໍຈະກາຍເປັນໂຊນຂອງຊັບພລາຍ. ຕໍ່ໄປ ປະເພດທີສີ່ ປະເພດທີສອງຂອງຊັບພລາຍເນາະ ປະເພດທີສອງຂອງຊັບພລາຍ drop base drop ກໍຄື ຫຼືວ່າ DBD ເນາະ drop base drop ກໍຄືລົງ ພັກຕົວລົງເນາະ ກຳລວມໃຫ້ໄດ້ ກຳລວມໃຫ້ໄດ້ ຈົດໄປນຳກໍໄດ້ ກຳລວມໃຫ້ໄດ້ວ່າມີສີ່ປະເພດ ດີມານຊັບພລາຍມີສີ່ປະເພດ ດີມານສອງ ຊັບພລາຍສອງເນາະ. ປະເພດທີໜຶ່ງຂອງດີມານ ປະເພດທີໜຶ່ງຂອງດີມານກໍຄື drop Drop Base Rally ຫຼື DBR, ສອງ Rally Base Rally ຫຼື RBR, ສາມ Rally Base Drop ຫຼື RBD, ສີ່ Drop Base Drop ຫຼື DBD ເນາະ. ເຂົາເຈົ້າກໍຈຳແນກໃຫ້ໄດ້ເນາະ, ຈະຕ້ອງຈຳແນກໃຫ້ໄດ້ເນາະ, ຈື່ຮູບແບບພວກນີ້ໃຫ້ໄດ້ ມີສີ່ປະເພດເນາະ. ຕໍ່ໄປ ສາມເນາະ, ສາມກົດເນາະ, ສາມກົດຂອງ Demand ແລະ Supply. ເຮົາຈະເລືອກ Demand Supply ນັ້ນເນາະ, ເຮົາຈະເລືອກ Demand Supply ນັ້ນດ້ວຍສາມກົດນີ້ ສາມວິທີນີ້ ຄື ໜຶ່ງ Movement ເນາະ, Movement ຄືການເຄື່ອນທີ່ຂອງ Imbalance, ການເຄື່ອນທີ່ຂອງ Imbalance. ສອງ Distance ຄືໄລຍະທາງຂອງກຣາຟ. ສາມ ຄືຊ່ວງໄລຍະເວລາ ຫຼື ຈຳນວນຄັ້ງເນາະ Time. ສາມຢ່າງນີ້ເນາະ, ສາມຢ່າງນີ້ ໂອເຄ. ອັນທີໜຶ່ງ ອັນທີໜຶ່ງ Movement ເນາະ, Movement ເນາະ, ການເຄື່ອນທີ່ຂອງ Imbalance, ການເຄື່ອນທີ່ຂອງກຣາຟຫັ້ນແຫຼະ, ການເຄື່ອນທີ່ຂອງ Imbalance must make higher high or lower low ເນາະ. ເຊິ່ງຈະແບ່ງອອກເປັນສອງຢ່າງ ກໍຄື Rare Imbalance ແລະກໍ Normal Imbalance. Rare Imbalance ແມ່ນຫຍັງ? Rare Imbalance ກໍຄືຄວາມທີ່ເປັນແທ່ງທຽນທີ່ຍາວ, ແທ່ງທຽນທີ່ຍາວໆ ຍາວເທົ່າໃດຍິ່ງດີ, ບໍ່ມີແທ່ງອື່ນ ຫຼືວ່າແທ່ງທີ່ກົງກັນຂ້າມມາແຊກ ຫຼືແຊກໜ້ອຍທີ່ສຸດ. ຕົວຢ່າງ ຖ້າເປັນແທ່ງຂາຂຶ້ນ ເປັນແທ່ງຂຽວແມ່ນບໍ່? ຂຶ້ນຂຽວ ຂຽວ ແດງ ແທ່ງຂຽວ ຂຽວ ຂຽວ ຍິ່ງຍາວເທົ່າໃດຍິ່ງດີເນາະ, ຍາວ ຍາວ ຫຼືອາດຈະມີແທ່ງແດງສະຫຼັບນຳກໍໄດ້ເນາະ. ຫຼືຖ້າເປັນຂາລົງ ຖ້າເປັນຂາລົງ ແດງ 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 ແບບນີ້ ຍາວໆ ແບບນີ້ ຫຼືມີໄສ້ໜ້ອຍທີ່ສຸດເນາະ, ອັນນັ້ນເອີ້ນວ່າ Rare Imbalance ຫຼື Imbalance ທີ່ຫາຍາກ ຫຼື Imbalance ທີ່ເຫັນແລ້ວຮູ້ໄດ້ເລີຍວ່າ ນະຕອນນັ້ນເຮົາຄວນສົນໃຈແທ່ງໂຕນັ້ນ ລະໂຊນໃດລະຄືໂຊນທີ່ມັນສ້າງຂຶ້ນ. ອັນນີ້ຄື Rare Imbalance. ສ່ວນ Normal Imbalance ກໍຄືແທ່ງ ເຖິງຈະມີແທ່ງຍາວແດ່ ແຕ່ອາດຈະມີແທ່ງນ້ອຍໆມາແຊກມາແຊງມາ ຫຼືແທ່ງກົງກັນຂ້າມເຂົ້າມາແຊກນິດໆໜ້ອຍໆເນາະ, ແຕ່ນັ້ນກໍອາດຈະຮູ້ວ່າອັນນັ້ນຄື Imbalance ຄືກັນ, ກໍອາດຈະມີແຮງຊື້ແຮງຂາຍໃນນະຕອນນັ້ນຄືກັນ ແຕ່ອາດຈະບໍ່ຫຼາຍເນາະ. ໂນດໄວ້ເນາະ, ກະໂນດໄວ້. ນີ້ເປັນໝາຍເຫດ ໝາຍເຫດ. ຕອນນີ້ນຳສະເໜີເປັນເຊີງທິດສະດີກ່ອນ, ດຽວຈຶ່ງໄປອະທິບາຍໃນກຣາຟຕົວຈິງກັນ. Demand ຫຼື Supply Zone ໃດໜຶ່ງເນາະ, Demand ຫຼື Supply Zone ໃດໜຶ່ງ ຈະເປັນໂຊນທີ່ດີໄດ້ ກໍຕໍ່ເມື່ອມີແທ່ງ Imbalance ແລະ ແທ່ງ Imbalance ນັ້ນຕ້ອງຊະນະ Higher High ຫຼື High ໃໝ່ທີ່ສູງກວ່າ High ເກົ່າ ຫຼື Lower Low ຫຼື Low ທີ່ຕ່ຳກວ່າ Low ເກົ່າກ່ອນໜ້ານັ້ນໄດ້ ຈຶ່ງຈະໃຊ້ເປັນໂຊນ Confluence ຫຼື ໂຊນທີ່ນຳມາປະກອບໃນການພິຈາລະນາການເຂົ້າອໍເດີໃນອະນາຄົດ. ຕ້ອງຈື່ໄວ້ວ່າຕ້ອງຊະນະ High Low ຫຼື Break ເທົ່ານັ້ນ, Break High Break Low ເທົ່ານັ້ນເນາະ, ຈຶ່ງເອົາມາເປັນໂຊນ Confluence ໃນການພິຈາລະນາການເຂົ້າອໍເດີເນາະ. Distance ບາດນີ້ ອັນຢ່າງທີສອງນະ, ຢ່າງທີໜຶ່ງເນາະ Movement ໄປແລ້ວ, ຢ່າງທີສອງຄື Distance. Distance ກໍແບ່ງເປັນສອງຢ່າງກັນ, Rare Imbalance ກັບ Normal Imbalance ຄືກັນ. Rare Imbalance ກໍຄືຈຸດທີ່ຍາວໆຫັ້ນແຫຼະ, ວ່າຈຸດການເຄື່ອນທີ່ຂອງລາຄາແທ່ງທຽນຫັ້ນ ຈະຕ້ອງຢູ່ລະຫວ່າງ 700 ຫາ 2000 ຈຸດ, ຍິ່ງໄກເທົ່າໃດຍິ່ງດີນະ. ໃນ 700 ຫາ 2000 ຈຸດນັ້ນຄື Rare Imbalance ຄືມັນໄປໄກນະ. ໃນ Time Frame ໃຫຍ່ໆ ຈະເຫັນວ່າມັນເປັນແທ່ງຍາວໆ ຍາວໆຂຶ້ນໄປ, ຍິ່ງໄກເທົ່າໃດຍິ່ງດີເນາະ. ແລະ Normal Imbalance ນະ ກໍອາດຈະປະມານ 700 ຫາ 1000 ຈຸດ. ນີ້ກໍພໍໃຊ້ງານໄດ້, ແຕ່ກໍຈະເປັນ ຖາມວ່າເອົາມາໃຊ້ເທຣດໄດ້ບໍ່? ກໍໃຊ້ເທຣດໄດ້ນະ, ໃຊ້ເທຣດໄດ້, ແຕ່ກໍມັນກໍເປັນທຳມະດາ ທຳມະດາ, ແຕ່ເຫັນກໍສາມາດນຳມາເທຣດໄດ້ເຊັ່ນດຽວກັນເນາະ. ໃຫ້ເຮົາຮູ້ວ່າ ໄອ້ອິມບາລານທີ່ຫາງ່າຍ ຫາຍາກ, ໄອ້ອິມບາລານທຳມະດາ ແລະ ອິມບາລານທີ່ຫາຍາກເນາະ ມັນເປັນລັກສະນະຈັ່ງໃດ? ດຽວໄປເບິ່ງພາບປະກອບກັນ. ໂນດອີກ ໂນດອີກເນາະ ຈະເປັນດີມານ ຫຼື ຊັບພລາຍໂຊນໄດ້ ຕ້ອງກົງກັບເງື່ອນໄຂຂ້າງເທິງນີ້ ກໍຄືຕ້ອງຊະນະໄຮ ແລະ ຊະນະໂລນະ. ເຖິງຈະໄປ 2,000 3,000 ຈຸດກໍຕາມ ແຕ່ບໍ່ຊະນະໄຮ ບໍ່ຊະນະໂລ ບໍ່ຊະນະສະວິງເດີມຂອງມັນໄດ້ ໂຊນນັ້ນກະບໍ່ໜ້າສົນເນາະ ບໍ່ໜ້າສົນ. ສາມ ກໍຄືຈຳນວນຄັ້ງທີ່ກຣາຟກັບມາທົດສອບໂຊນນັ້ນ. ຍົກຕົວຢ່າງ ແຕ້ມຂຶ້ນໄປ ປຶບ ຂຶ້ນມາສ້າງ ຂຶ້ນ ແລ້ວກໍລົງມາເທສລາຄານີ້ ແລ້ວຂຶ້ນໄປອີກເນາະ ແລ້ວລົງມາອີກ ມີໂອກາດທີ່ແຫກໄດ້ ກໍຄືມັນຈະອະທິບາຍວ່າ Rare Demand Supply Zone ເນາະ ເປັນໂຊນທີ່ບໍ່ເຄີຍມີການທົດສອບມາກ່ອນ ຫຼື ເປັນໂຊນທີ່ດີ ເອີ້ນວ່າໂຊນທີ່ດີ ຖ້າເກີດຂຶ້ນແລ້ວ ບໍ່ທັນມີການທົດສອບ ແລ້ວກັບມາທົດສອບ ມີໂອກາດທີ່ຈະເປັນ Fresh Zone ຫຼື ຜັກດັນລາຄາ ຜັກດັນກຣາຟກັບຂຶ້ນໄປຄືນໄດ້ອີກເທື່ອໜຶ່ງ. ກໍຄືບໍ່ເຄີຍທົດສອບນັ້ນຈະເປັນໂຊນທີ່ດີເນາະ. ສ່ວນ Normal Demand Supply Zone ເປັນໂຊນທີ່ກຣາຟເຄີຍມາທົດສອບແລ້ວ ຢ່າງໜ້ອຍໜຶ່ງຄັ້ງເນາະ ຢ່າງໜ້ອຍໜຶ່ງຄັ້ງ ກັບມາເທສໜຶ່ງຄັ້ງແລ້ວເນາະ. ກໍອາດຈະມີການຜັກດັນລາຄາຂຶ້ນໄປໄດ້ເຊັ່ນດຽວກັນ ແຕ່ກໍອາດຈະສັ້ນ ຫຼື ໜ້ອຍ ບໍ່ສາມາດໄປໄດ້ໄກ ຫຼື ອາດຈະໄປໄດ້ໄກກໍໄດ້ ໂອກາດທີ່ຈະເປັນໄປໄດ້ໃນການຂຶ້ນໄປສູງກວ່າເກົ່າກໍໜ້ອຍເນາະ. ດັ່ງນັ້ນ ເຮົາຈະສົນໃຈ Fresh Zone ກໍຄືໂຊນທີ່ເກີດຂຶ້ນໃໝ່ເທົ່ານັ້ນ ໂດຍທີ່ບໍ່ທັນມີການລົງມາເທສຈັກຄັ້ງເນາະ. ໂນດໄວ້ ຣີມາກໄປອີກເນາະ ວ່າ ໂຊນທີ່ເຄີຍກັບມາທົດສອບແລ້ວໜຶ່ງຄັ້ງເນາະ ຫຼື ໃຊ້ໄປແລ້ວໜຶ່ງຄັ້ງ ອາດຈະບໍ່ສາມາດເຄື່ອນທີ່ຂອງລາຄານີ້ ບໍ່ພາລາຄານີ້ກັບຂຶ້ນໄປໄດ້ສູງ ຫຼື ທະລຸໄຮເດີມ ຫຼື ທະລຸໂລເດີມໄດ້ເນາະ. ອັນນີ້ເປັນໂນດທີໜຶ່ງ ແລະ ໂນດທີສອງ ຖ້າວ່າເນາະ ຖ້າວ່າກໍລະນີ ໂອ້ຍ ລວດມາລະ ກໍລະນີໂຊນທີ່ເຄີຍທົດສອບໄປໜຶ່ງຄັ້ງແລ້ວເນາະ ກໍທົດສອບໄປໜຶ່ງຄັ້ງແລ້ວ ແລະ ໃນຄັ້ງທີສອງນັ້ນເນາະ ໃນຄັ້ງທີສອງນັ້ນ ສາມາດເບຣກໄຮເດີມຂຶ້ນໄປໄດ້ ສາມາດເບຣກໄຮເດີມຂຶ້ນໄປໄດ້ ແລ້ວໄປສ້າງນິວໄຮໃໝ່ເນາະ ໄປສ້າງນິວໄຮໃໝ່. ດັ່ງນັ້ນ ໂຊນນັ້ນຈະສາມາດກັບມາໃຊ້ໄດ້ໃນຄັ້ງທີສອງ ຫຼື ຄັ້ງທີສາມ ສາມາດກັບມາໃຊ້ໄດ້ອີກໃນຄັ້ງທີສາມ. ໝາຍຄວາມວ່າມັນຈະສ້າງດີມານທັບຊ້ອນກັນ ຄອນເຟີມວ່າດີມານນັ້ນມີແຮງຊື້ຫຼາຍ ຫຼື ມີແຮງຂາຍຫຼາຍ. ຕົວຢ່າງໃນຮູບ ແຣລລີ ເຫັນບໍ່ ແຣລລີເບສ ແຣລລີຂຶ້ນໄປ ແລ້ວກັບມາທົດສອບໃນໂຊນຂອງເບສຂອງດີມານເດີມ ລາຄາຂຶ້ນໄປສ້າງໄຮໄຮໃໝ່. ແຕ່ໃນເວລາດຽວກັນກໍກັບລົງມາໃນຄັ້ງທີສອງ ກັບມາເທສນີ້ເນາະ ໂຊນຂອງຕົວນີ້ເນາະ. ແນ່ນອນວ່າກ່ອນຈະຂຶ້ນກໍຈະສ້າງເບສໄວ້ເປັນດຣອບເບສ ແຣລລີຂຶ້ນໄປຊະນະໄຮ ຫຼື ເບຣກເອົາໄຮເດີມໄດ້. ໃນກໍລະນີນີ້ບົ່ງບອກວ່າໂຊນນີ້ເປັນໂຊນດີມານໃໝ່ ກຣາຟມີໂອກາດກັບມາທົດສອບ ແລ້ວກໍຂຶ້ນໄປສ້າງໄຮໃໝ່ໄດ້ເນາະ. ແບບນີ້ເປັນຕົ້ນ ແບບນີ້ເປັນຕົ້ນ. ສະນັ້ນ ເຮົາຈະສາມາດເຂົ້າໃຈໄດ້ເລີຍວ່າ ຖ້າມັນມີການເບຣກເນາະ ເບຣກໄຮເດີມເນາະ ເບຣກໄຮເດີມ ເບຣກໄຮນີ້ ເບຣກໄຮນີ້ຂຶ້ນໄປເລື້ອຍໆ ລົງມາສ້າງເນາະ ລົງມາສ້າງເບສຂຶ້ນໄປເນາະ ຊະນະໄຮນີ້ໄດ້ ແລ້ວມີໂອກາດທີ່ຈະກັບມາຫາໂຊນນີ້ຄືນ ກັບລົງມາຫາໂຊນນີ້ ແລ້ວກໍສ້າງເບສໃໝ່ ແລ້ວກໍຂຶ້ນໄປ ຊະນະໄຮນີ້ໄດ້ ກໍນີ້ກໍເປັນເບສໃໝ່ອີກ ເປັນດີມານໃໝ່ ກັບລົງມາຫາດີມານຕົວນີ້ ແລ້ວກໍມີໂອກາດທີ່ຈະສົ່ງກຣາຟຂຶ້ນໄປຄືນໄດ້ເນາະ ປະມານນີ້ເນາະ ປະມານນີ້. ການ define demand ແລະ supply zone ເດ ການກຳນົດເອົາ demand ແລະ supply zone ກຳນົດແບບໃດ? ມາເບິ່ງໃນຮູບແບບຂອງທິດສະດີສາກ່ອນ. ການກຳນົດກອບ ການກຳນົດກອບຂອງໂຊນ demand ແລະ supply ແມ່ນກຳນົດຈາກແທ່ງທຽນ ທີ່ຕິດກັບແທ່ງລາຄາ imbalance ນະ. ຕົວນີ້ຈະເປັນໄປໃນເຊີງຂອງ SMC ແລ້ວເນາະ ຂອງ Smart Money ແຕ່ວ່າໃນເຊີງຂອງ RTM ຫຼືອື່ນໆ ກໍອາດຈະມີການ define ທີ່ຄ້າຍໆກັນເນາະ ການກຳນົດຄ້າຍໆກັນເນາະ. ເຊິ່ງວິທີການກໍຄືແມ່ນກຳນົດເອົາຈາກແທ່ງທຽນທີ່ຕິດກັບແທ່ງລາຄາຂອງ imbalance. ຕົວຢ່າງ ຖ້າເປັນຂາຂຶ້ນ ຂາຂຶ້ນ ກໍຈະມີແທ່ງແດງປຶບນິດໜຶ່ງເນາະ ແລ້ວກໍມີແທ່ງຂຽວປະກອບ ກໍຄືປືດຂຶ້ນໄປ ປືດຂຶ້ນໄປ. ເຮົາຈະ define ນະ ຕອນນັ້ນກໍຄືຈະເອົາໂຊນທີ່ນີ້ ຕິດກັບແທ່ງ imbalance ຂຶ້ນໄປ. ນີ້ກໍຈະເປັນ POI ຫຼື order block order block ກໍອາດຈະເປັນ OB ຫຼືອາດຈະເປັນ demand ກໍໄດ້ ແລ້ວແຕ່ ມັນກໍສັບດຽວກັນ ຕ່າງແຕ່ວ່າຈະເວົ້າແບບໃດນະ ແຕ່ວ່າການເຮັດ ການທຳງານທຸກຢ່າງທຳງານແບບດຽວກັນ. ເຮົາກໍຈະ define ແບບນີ້ ເຮົາກໍຈະເລືອກ demand supply zone ປະມານນີ້ ວິທີການເລືອກເນາະ. ເຊິ່ງຈະກຳນົດເອົາແທ່ງທີ່ຕິດກັບແທ່ງ imbalance ເນາະ ຄືແທ່ງທຽນຈະຖິ້ມໃສ່ເນາະ ຖິ້ມໃສ່ ສ້າງໃສ່ highest ຫຼື lowest ທີ່ຢູ່ໃນ base ກ່ອນເນາະ ກ່ອນເກີດ imbalance ນີ້ ເຊິ່ງເຮົາຈະຕ້ອງຕີກອບທັງເນື້ອ ແລະ ປາຍໄສ້ເນາະ ທັງເນື້ອທຽນ ແລະ ໄສ້ທຽນເນາະ ເຮົາຈະຕ້ອງຕີກວມເອົາທັງໝົດເນາະ ທັງຂາຂຶ້ນ ແລະ ຂາລົງ. ເຊິ່ງເວລາ pending order ກໍຈະສາມາດ pending order ໄດ້ຢູ່ຂອບຂອງໂຊນເນາະ ຫຼືສູງກວ່າກອບຂອງໂຊນນິດໜຶ່ງ ເພື່ອ ເຂົາເອີ້ນວ່າເປັນການ buffer ເປັນການ buffer order ເນາະ ເພື່ອເວລາທີ່ມັນມີຄ່າ spread ລົງມາ ເຮົາກໍຈະໄດ້ order ທັນເນາະ ບາງທີມັນອາດຈະລົງມາບໍ່ເຖິງ. ແລ້ວກໍ take profit ເນາະ ກໍຢູ່ໃນຮັບແນວຕ້ານຖັດໄປເນາະ stop loss ກໍອາດຈະ ອັນນີ້ແລ້ວແຕ່ວ່າ drawdown ຂອງແຕ່ລະກຣາຟເທົ່າໃດ ນີ້ຕ້ອງໄປສຶກສາ ແລະ ເກັບສະຖິຕິກັນເອົາເນາະ. ປະມານນີ້ກໍຄືການ define ເນາະ. ຖ້າເປັນເທຣນຂາລົງເດ ມັນເບິດເລີຍຊະ. ຖ້າເປັນເທຣນຂາລົງກໍຈະເປັນແທ່ງທຽນຂາຂຶ້ນກ່ອນ ແທ່ງທຽນຂາຂຶ້ນກ່ອນ ແລ້ວກໍຈະມີຂາລົງລົງມາ ປຶບ ເປັນແທ່ງ imbalance ຍາວໆ ປຶບ. ເວລາເຮົາ define ເອົາໂຊນ ກໍຈະ define ເອົາໂຊນແບບນີ້ ເອົາແທ່ງທີ່ຕິດກັບ imbalance ເນາະ. ນີ້ເປັນວິທີການ define ຫຼືວ່າວິທີການເລືອກ ວິທີການກຳນົດເອົາ demand supply zone ເນາະ. ມາເບິ່ງກັນ ມາເບິ່ງຕາມຮູບພາບກັນເນາະ ມາເບິ່ງຕາມຮູບພາບກັນ ກໍຄືຕາມທີ່ເຫັນ ນີ້ຈະເປັນໂຊນທີ່ເຄີຍພັກລາຄາ ແລະ break low ຕົວນີ້ລົງມາໄດ້ break low ນີ້ລົງມາໄດ້. ໂອເຄ ຂໍເປັນສີແດງ ໂອເຄ break low ຊຸດນີ້ລົງມາໄດ້ ແລະ ສ້າງເປັນ supply ຢູ່ດ້ານເທິງ supply ຢູ່ດ້ານເທິງ. ຕໍ່ມາເວລາທີ່ມັນລົງມາເລື້ອຍໆເນາະ ລົງມາເລື້ອຍໆ ພັກໂຕກັບ ແລ້ວກັບມາໃນໂຊນນີ້ອີກເທື່ອໜຶ່ງ ເຮົາກໍສາມາດ pending order ໄວ້ pending order ໄວ້ sell ລົງມາຕໍ່ໄດ້ ປະມານນີ້ ເພາະມັນ break low ຕົວນີ້ແລ້ວ ມັນ break low ຕົວນີ້ ສະແດງວ່າໂຊນນີ້ມີໂອກາດທີ່ຈະກັບລົງມາໄດ້ອີກ ຢ່າງໜ້ອຍກະມາເຖິງ demand zone ຊຸດນີ້ ທີ່ break high ຂອງຊຸດນີ້ຂຶ້ນໄປໄດ້ ຢ່າງໜ້ອຍທີ່ສຸດເນາະ ຢ່າງໜ້ອຍທີ່ສຸດ. ນີ້ຄືການກຳນົດ supply zone. Demand zone ເດ demand zone demand zone ກະຄ້າຍໆກັນເນາະ. ກໍລະນີທີ່ເປັນ doji ກະກຳນົດ ກະສາມາດກຳນົດໄດ້ແບບນີ້ ຕີທັງໄສ້ທັງເນື້ອ ຍາວໆແບບນີ້ໄດ້ເນາະ ຍາວໆແບບນີ້ໄດ້ເລີຍ. ປຶບ ເຮົາກະຕີແບບນີ້ມາ ເວລາທີ່ກໍລະນີທີ່ລາຄາ ຫຼື ມັນວົກກັບມາອີກເທື່ອໜຶ່ງ ກະສາມາດວາງ order ໄວ້ຢູ່ທີ່ກອບລາຄານີ້ ຫຼື ວາງເຂົ້າມາ ຖ້າເປັນ doji ກະອາດຈະວາງເຂົ້າມາພາຍໃນໂຊນນິດໜຶ່ງກະໄດ້ ຫຼື ອາດຈະເຄິ່ງໜຶ່ງກະໄດ້ເນາະ. ຖ້າຢ້ານຕົກລົດກະອາດຈະວາງໄວ້ປະມານ 25% ເນາະ ລາຄາກະກັບຂຶ້ນໄປ ຢ່າງໜ້ອຍທີ່ສຸດກະເຖິງໂຊນດ້ານເທິງ ຂອງສະວິງລ່າສຸດເນາະ. ໂອເຄ ແລະ ເຮົາຈະເອົາດີມານ ແລະ ຊັບພລາຍໂຊນນີ້ ເອົາເລືອກມານີ້ ມາໃຊ້ປະໂຫຍດໄດ້ຈັ່ງໃດລະ? ມາໃຊ້ໃຫ້ເກີດປະໂຫຍດໄດ້ຈັ່ງໃດ? ແນ່ນອນວ່າດີມານ ຫຼື ຊັບພລາຍໂຊນ ກ່ອນທີ່ເຮົາຈະເຂົ້າອໍເດີໄດ້ ມັນຕ້ອງມີຄີເລເວວຢ່າງໃດຢ່າງໜຶ່ງກ່ອນ. ອາດຈະເອົາເລື່ອງຂອງແນວຮັບແນວຕ້ານເຂົ້າມາເປັນອົງປະກອບໜຶ່ງເນາະ ຫຼືວ່າເປັນຕົວທີ່ຊ່ວຍຕັດສິນໃຈໄດ້ຄືກັນ. ຕົວຢ່າງ ຄີເລເວວ ຕົວຢ່າງໃນນີ້ເປັນດຣອບເບສແຣລລີເນາະ ດຣອບເບສແຣລລີ ນຳໃຊ້ຊັບພອດລາຍ ຫຼືວ່າເສັ້ນແນວຮັບເປັນຄີເລເວວ. ດັ່ງທີ່ມັນໄດ້ອະທິບາຍໄປວ່າ ຫາແນວຮັບແນວຕ້ານທີ່ລາຄາແຕະພາຍໃນໂຊນນັ້ນເລື້ອຍໆ ເພື່ອເອົາມາເປັນຕົວຢືນຢັນ ຫຼື ຕົວຊ່ວຍໃນການຕັດສິນໃຈໃນການເຂົ້າ. ຍົກຕົວຢ່າງ ນະຕອນນີ້ຕະຫຼາດເປັນແຣລລີເບສແຣລລີ ແລ້ວກະແຣລລີເບສແຣລລີອີກເທື່ອໜຶ່ງ ແມ່ນບໍ່? ໃນກໍລະນີນີ້ ເຮົາກໍລໍຖ້າໃຫ້ມັນກັບລົງມາຫາໂຊນເດີມ ໂຊນນີ້ ແລ້ວກະບາຍຂຶ້ນໄປ. ແຕ່ເຮົາຈະໃຊ້ໃຫ້ມັນມີປະສິດທິພາບ ຫຼື ປະໂຫຍດມັນໄດ້ຫຼາຍປະມານໃດ? ໃນເມື່ອມັນເກີດເປັນແບບນີ້ ໂຕເສັ້ນທີ່ເປັນເສັ້ນປາ ເສັ້ນຂີດໆຈັ່ງຊີ້ ມັນບໍ່ທັນເກີດຂຶ້ນ ແຕ່ມັນອາດຈະເກີດຂຶ້ນ. ເຮົາເຫັນແລ້ວວ່າມັນເປັນແຣລລີເບສແຣລລີ ແຣລລີເບສແຣລລີຂຶ້ນໄປ. ຖ້າເຮົາຍ່ອຍທາມເຟຣມລົງມາ ສົມມຸດວ່ານີ້ຄືທາມເຟຣມ 4 ຊົ່ວໂມງ ເບື້ອງຊ້າຍມືຄືທາມເຟຣມ 4 ຊົ່ວໂມງ ແລ້ວເຮົາຫຍໍ້ທາມເຟຣມຕົວນີ້ລົງມາປະມານ 15 ນາທີ ເຮົາກໍຈະເຫັນປະມານນີ້ ມີການເຮັດສະວິງຂຶ້ນໄປເລື້ອຍໆເນາະ ສະວິງຂຶ້ນໄປ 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 ແຕະລົງມາສ້າງເປັນເບສ ຊຸດນີ້ເນາະ ຊຸດນີ້ເບສຂຶ້ນໄປ ແລ້ວກໍສະວິງຂຶ້ນໄປອີກ ສະວິງຂຶ້ນໄປ ແລ້ວກໍສ້າງເປັນເບສ ເບຣກຂຶ້ນແບບນີ້ ເບຣກຕົວນີ້ຂຶ້ນໄປ ແມ່ນບໍ່? ແລ້ວໃນເວລານັ້ນມັນລົງມາ ກັບມາເທສແລ້ວ ຊິບາຍຂຶ້ນໄປໄດ້ແນວໃດ? ມັນຊິບາຍຂຶ້ນໄປໄດ້ແນວໃດ? ເຮົາກໍຕ້ອງສັງເກດວ່າ ນະຕອນນັ້ນມັນເຄີຍມີລາຄາມາແຕະ ແຕ່ກ່ອນຂຶ້ນໄປເນາະ ລົງມາ ຫຍໍ້ຂຶ້ນໄປ ພັກຕົວ ຂຶ້ນໄປ ພັກຕົວ ແລະ ຂຶ້ນໄປ ພັກຕົວ ແລະ ຂຶ້ນໄປອີກ ແລ້ວພັກຕົວ ແລ້ວລົງມາ. ນີ້ຄືເສັ້ນແນວຮັບແນວຕ້ານ ເປັນແນວຕ້ານເດີມ ປ່ຽນມາເປັນແນວຮັບ ແມ່ນບໍ່? ແລ້ວກໍເບຣກລົງມາ ແລ້ວກໍມາສ້າງເບສໃໝ່ ແລ້ວກໍເບຣກຂຶ້ນໄປ. ເສັ້ນນີ້ຈຶ່ງເປັນເສັ້ນທີ່ມີການທົດສອບລາຄາຫຼາຍຄັ້ງ ໜຶ່ງຄັ້ງ ສອງຄັ້ງ ສາມຄັ້ງ ແລ້ວລົງມາຄັ້ງທີສີ່. ໂອເຄ ຄັ້ງທີສີ່ ສະແດງວ່າດີມານນີ້ມີທັງແນວຮັບເປັນຄີເລເວວ ແລະ ເປັນໂຊນດີມານ ເຮົາສາມາດວາງອໍເດີບາຍຂຶ້ນໄປໄດ້ ແບບນີ້ເປັນຕົ້ນ. ຄືສິ່ງທີ່ຈະບອກວ່າ ການໃຊ້ດີມານຊັບພລາຍໂຊນໃນການເທຣດໃຊ້ໄດ້ ແຕ່ຕ້ອງຫາປັດໄຈອື່ນທີ່ເປັນຄີເລເວວອື່ນ ທີ່ເປັນອົງປະກອບອື່ນມາຊ່ວຍໃນການຕັດສິນໃຈ ມາຊ່ວຍໃນການຊັບພອດອາລົມ ຊັບພອດການຕັດສິນໃຈນະຕອນນັ້ນ ເພື່ອເຮັດໃຫ້ເຮົາໝັ້ນໃຈຫຼາຍຂຶ້ນເນາະ. ອັນນີ້ເປັນຕົວຢ່າງໜຶ່ງ ກໍຄືວ່ານຳໃຊ້ດີມານ ແລະ ຊັບພລາຍເນາະ. ຕົວຢ່າງຖັດໄປກໍຈະເປັນແຣລລີເບສດຣອບ ໂດຍການນຳໃຊ້ເຣຊິສແທນລາຍ ຫຼືວ່າເສັ້ນແນວຕ້ານ ມາເປັນຄີເລເວວ ກໍຄືຫາແນວຮັບແນວຕ້ານທີ່ມີລາຄາມາແຕະໃນໂຊນນັ້ນເລື້ອຍໆ ມີມາແຕະໃນໂຊນຂອງຊັບພລາຍນັ້ນເລື້ອຍໆ ແລ້ວກໍເຊລລົງ. ຕົວຢ່າງໃນເບື້ອງຊ້າຍມືກໍຈະເປັນໃນທາມເຟຣມໃຫຍ່ ກໍຈະບອກວ່າມັນຈະເປັນດຣອບເບສ ດຣອບເບສ ດຣອບ ແລ້ວເວລາມັນກັບມາຫາໂຊນນີ້ ຫາໂຊນທີ່ສ້າງຂຶ້ນໃໝ່ ມີໂອກາດທີ່ຈະເຊລລົງໄດ້. ແຕ່ກ່ອນທີ່ຈະເຊລລົງໄດ້ ເຮົາກໍຕ້ອງຫາຄີເລເວວ ຫຼື ປັດໄຈອື່ນໆ ມາຊ່ວຍໃນການຢືນຢັນ ມາຊ່ວຍໃນການຕັດສິນໃຈ ຊັບພອດຄວາມຮູ້ສຶກ ຊັບພອດລະບົບ ຊັບພອດເທຣດເຊັດອັບຂອງເຮົາໃຫ້ມີຄວາມໝັ້ນໃຈຫຼາຍຂຶ້ນ. ດັ່ງກຣາຟທີ່ເຮົາເຫັນ ຂຶ້ນມາເບຣກແມ່ນບໍ່? ແລ້ວກໍຫຍໍ້ລົງໄປ ເບຣກໄປເບຣກມາຂຶ້ນໄປ ແຕ່ໃນເວລານັ້ນມັນກໍສ້າງເປັນໂຊນຂອງດີມານ ແລະ ຊັບພລາຍ ສ້າງເປັນຊັບພອດ ແລະ ເຣຊິສແທນ ອັນນີ້ເປັນເຣຊິສແທນ ອັນນີ້ເປັນຊັບພອດ ແມ່ນບໍ່? ເຮົາຈະສັງເກດເຫັນວ່າ ຖ້າເປັນເສັ້ນນີ້ ມີການທົດສອບໜຶ່ງຄັ້ງ ສອງຄັ້ງເທົ່ານັ້ນ ກະໂອເຄ ອາດຈະ ໂຊນນັ້ນອາດຈະມັນບໍ່ໄດ້ໃຫ້ຄວາມສຳຄັນຫຼາຍເທົ່າປານໃດ. ແຕ່ພໍມາເປັນເສັ້ນນີ້ປັບ ແຕ່ພໍມາເປັນເສັ້ນນີ້ປຶບ ມັນມີການສຳຜັດຂອງລາຄາຫຼາຍຄັ້ງເດ້ ໜຶ່ງຄັ້ງ ສອງຄັ້ງ ສາມຄັ້ງ ສີ່ຄັ້ງ ອໍ ມີການທົດສອບສີ່ຄັ້ງ ສະແດງວ່າຕົວນີ້ເຄີຍເປັນທັງແນວຮັບ ແລະ ແນວຕ້ານ ປີ້ນໄປປີ້ນມາຢູ່ໃນ ນະ ຕອນນັ້ນ. ໂອເຄ ໂຊນນີ້ມີຄວາມສຳຄັນ ແລະ ໃນເວລາດຽວກັນມັນກະກັບມາສ້າງເບສຢູ່ນີ້ ເຊິ່ງມັນທັບຊ້ອນກັນກັບແນວຮັບແນວຕ້ານພໍດີ. ເມື່ອກຣາຟເບຣກລົງມາ ມີໂອກາດທີ່ຈະກັບມາຫາໂຊນນີ້ທີ່ເປັນແນວ ແລະ ກະມີແນວຮັບແນວຕ້ານ ເຮົາກະສາມາດສ້າງເທຣດເຊັດອັບ ແລະ ກະເຊລລົງໄປໄດ້. ເຫັນພາບບໍ່? ເຫັນພາບບໍ່? ປະມານນີ້ເນາະ ປະມານນີ້. ການນຳໃຊ້ຄີເລເວວອື່ນ ຫຼື ການນຳໃຊ້ອົງປະກອບອື່ນເຂົ້າມາຊ່ວຍໃນການຊັບພອດລະບົບເທຣດເຊັດອັບຂອງເຮົາ ເປັນຕົ້ນ. ນອກຈາກນີ້ເດ້ເນາະ ນອກຈາກນີ້ກໍຍັງມີຄຳວ່າ hidden divergence ເນາະ hidden divergence. Divergence ແມ່ນຫຍັງລະບາດນີ້ເນາະ? Divergence ແມ່ນຫຍັງ? ຕໍ່ໃຫ້ມັນເປັນ hidden divergence ຫຼືວ່າ classic divergence ກໍຕາມ, ທຸກສິ່ງທຸກຢ່າງທີ່ເກີດເປັນ divergence ຂັດແຍ່ງຢູ່ທີ່ high ຂັດແຍ່ງຢູ່ທີ່ low ນັ້ນຄືສິ່ງທີ່ບົ່ງບອກວ່າມັນກຳລັງ ໂມເມັນຕັມລາຄາຂັດກັບຕະຫຼາດຕົວຈິງ. ກຣາຟກຳລັງຈະບົ່ງບອກຫຍັງເຮົາ? ອັນນີ້ຈະນຳສະເໜີເປັນແບບຜ່ານໆກ່ອນ, ສ່ວນຄຳວ່າ divergence ຈະຄ່ອຍແຍກໄປເຮັດຄລິບໃຫ້ເບິ່ງອີກຕ່າງຫາກ. ອັນນີ້ເປັນເບສິກກ່ອນເນາະ. ຄຳວ່າ divergence ກໍຄືການຂັດແຍ່ງກັນຂອງໂມເມັນຕັມລາຄາ ແລະ ກຣາຟ. ເຊັ່ນ ການຫາ divergence ຈາກ indicator ທີ່ເປັນ oscillator ເນາະ ເຊັ່ນ RSI ຕາມສາຍຢູ່ RSI ເນາະ ເປັນການເບິ່ງໂມເມັນຕັມລາຄາທີ່ມັນຂັດແຍ່ງກັນ. ຖ້າວ່າເປັນໃນຝັ່ງຂອງ bullish ກໍຄືມັນຈະຂັດແຍ່ງກັນຢູ່ທີ່ low ຖ້າມັນຈະຂຶ້ນ ຄິດອອກບໍ່? ຖ້າມັນຈະຂຶ້ນ ມັນຈະຂັດແຍ່ງກັນຢູ່ທີ່ low ແລ້ວລາຄາຈະຂຶ້ນ. ເຊັ່ນ ນະ ຕອນນີ້ເຮົາເຫັນເປັນເທຣນຂາຂຶ້ນຢູ່ ແມ່ນບໍ່? ແຕ່ໃນ RSI ພັດຕົວຂອງກຣາຟພັດສະໂລບລົງ. ຂັດແຍ່ງກັນບໍ່? ໃນກຣາຟບອກວ່າຂຶ້ນ ແຕ່ໃນ RSI ບອກວ່າລົງ ສະແດງວ່າລາຄາຈະຂຶ້ນ. ຂັດແຍ່ງກັນຢູ່ທີ່ low ລາຄາຈະຂຶ້ນ. ຕົວຢ່າງມາເບິ່ງນີ້ ຊູມເຂົ້າໄປ. ເຮົາເຫັນວ່ານີ້ເປັນການຍົກ low ຂຶ້ນ ຍົກ low ຂຶ້ນ ແມ່ນບໍ່? Low higher low higher low ແຕ່ວ່າເຮົາມາສັງເກດຢູ່ນີ້ ຢູ່ນີ້ຊື່ກັນເລີຍ. ໂອ້ຍ ຊື່ກັນຄັກ ຊື່ກັນເລີຍນີ້ ຊື່ນີ້ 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 ປຶບ ເຮົາຈະເຫັນວ່າມັນມີການຂັດແຍ່ງກັນເນາະ ຂັດແຍ່ງກັນ ມັນຈະມີການຂັດແຍ່ງກັນ ແລ້ວລາຄາກະມີການຂຶ້ນໄປ ເຫັນບໍ່? ມີການຂຶ້ນໄປ ຂຶ້ນໄປ ແຕ່ໃນການຂຶ້ນຫັ້ນ ຈະຂຶ້ນໜ້ອຍຂຶ້ນຫຼາຍນີ້ແລ້ວແຕ່ ຈະຂຶ້ນໜ້ອຍຂຶ້ນຫຼາຍແລ້ວແຕ່ ແຕ່ມັນຈະບົ່ງບອກແລ້ວ ມັນຈະບອກໄດ້ເລີຍວ່າ ນະ ຕອນນັ້ນ ມັນມີການຂັດແຍ່ງຂອງໂມເມັນຕັມລາຄາຢູ່ ມັນຈະມີການຂັດແຍ່ງຂອງໂມເມັນຕັມລາຄາ ເຊິ່ງມັນຈະບອກວ່າ ຖ້າຂັດແຍ່ງກັນຢູ່ low ມັນຈະຂຶ້ນ ແຕ່ຂຶ້ນໜ້ອຍຂຶ້ນຫຼາຍບໍ່ຮູ້ ແຕ່ຂຶ້ນແນ່ນອນ ແບບນີ້ເປັນຕົ້ນ. ແລະ ໃນຝັ່ງ bearish ເດ້ ເຮົາຫາ divergence ຈັ່ງໃດ? ຄ້າຍໆກັນ ຂັດແຍ່ງກັນຢູ່ high ຂັດແຍ່ງກັນຢູ່ high ກຣາຟລົງ ກຣາຟໃນຕະຫຼາດເປັນເທຣນຂາລົງ ແຕ່ໃນ oscillator ໃນ RSI ຫຼືຫຍັງ ຫຼື indicator ທີ່ເປັນປະເພດ oscillator ຂຶ້ນ ຂັດແຍ່ງກັນຢູ່ທີ່ high ແມ່ນບໍ່? ກຣາຟລົງ ກຣາຟລົງ ມາເບິ່ງກັນ ລົງບໍ່? ໃນກຣາຟບອກວ່າມັນເຮັດຫຍັງ? Lower high lower high lower high ລົງ ແຕ່ພັດໃນຕົວຂອງກຣາຟພັດເຮັດເປັນ high higher high higher high higher high ຂຶ້ນ ກຣາຟລົງບໍ່? ກຣາຟລົງ ກໍລົງຄືເກົ່າ ລົງມາ ລົງ ແບບນີ້ເປັນຕົ້ນເນາະ ການຫາ Divergence ເຂົ້າມາປະກອບໃນການຕັດສິນໃຈ. ນີ້ກໍເປັນ Key Level ໜຶ່ງໃນການສ້າງ Trade Setup ເຊັ່ນດຽວກັນເນາະ. ບໍ່ໝາຍຄວາມວ່າຊິນຳໃຊ້ແຕ່ Divergence ຢ່າງດຽວໃນການເທຣດກໍໄດ້. ໃນເວລາທີ່ມັນກັບມາເທສ Demand Supply ມັນເກີດມີໃຫ້ Divergence ແລ້ວບໍ່? ມັນມີການທົດສອບຂອງລາຄາຂອງ Support and Resistance ແລ້ວບໍ່ເນາະ? ອາດຈະເອົາທັງສາມຢ່າງມາລວມເຂົ້າກັນເພື່ອ Confirm Order ໃຫ້ມັນມີຄວາມຮັດກຸມຫຼາຍຂຶ້ນ ຫຼືອາດຈະນຳເອົາສອງຢ່າງກໍໄດ້. ກໍລະນີເກີດສອງຢ່າງກະ ເຮົາກໍໝັ້ນໃຈໃນໄລຍະເວລາໜຶ່ງ ເຮົາກໍເທຣດ ເຮົາກໍອອກອໍເດີໄປໄດ້ເຊັ່ນດຽວກັນເນາະ. ນອກຈາກນັ້ນເດ ມັນມີຫຍັງແດ່ທີ່ເປັນ Key Level ອື່ນເນາະ? ກໍຄື RS Flip RS Flip ຂອງ Demand Supply RS Flip ແມ່ນຫຍັງ? ກໍຄືການປີ້ນໜ້າທີ່ຂອງແນວຮັບແນວຕ້ານ ການປີ້ນໜ້າທີ່ຂອງແນວຮັບແນວຕ້ານ ເຊັ່ນ ຖ້າມັນເປັນແນວຮັບຢູ່ແລ້ວ ໃນຊ່ວງທີ່ມັນເບຣກລົງໄປ ແລ້ວກັບມາຣີເທສຄືນ ນັ້ນຈະເອີ້ນວ່າເປັນແນວຕ້ານໃໝ່ເນາະ. ມາເບິ່ງກັນ ຕາມທິດສະດີນີ້ເນາະ ຕາມທິດສະດີ RS Flip Demand ແລະ Supply Zone ຄືການນຳໃຊ້ເສັ້ນແນວຮັບແນວຕ້ານ Support and Resistance ໃນປັດຈຸບັນ ທີ່ປ່ຽນໜ້າທີ່ຈາກແນວຕ້ານເປັນແນວຮັບ ຫຼືປ່ຽນຈາກແນວຮັບເປັນແນວຕ້ານທີ່ເກີດຂຶ້ນໃໝ່ເນາະ ເຂົ້າມາຊ່ວຍໃນການຕັດສິນໃຈ. ເຊັ່ນ ມາເບິ່ງເຊັດອັບກັນ ມາເບິ່ງເຊັດອັບກັນ. ຖ້າເປັນ Buy ເດ RS Flip ຢູ່ໃນຝັ່ງຂອງ Buy ຢູ່ໃນຝັ່ງຂອງ Buy ເຮົາຈະໃສ່ແບບໃດ? ໂອເຄ ມາເບິ່ງກັນວ່າຕົວຂອງກຣາຟ ໃນນີ້ຕົວຢ່າງ ໃນຕົວຢ່າງ ລາຄາສ້າງເປັນ Demand Zone ແລ້ວຂຶ້ນໄປເນາະ ຂຶ້ນໄປ ແລ້ວກໍລົງມາສ້າງ Demand ຢູ່ລຸ່ມອີກ ແລ້ວເບຣກເສັ້ນ Resistance ເດີມເນາະ. ໜ້າທີ່ທຳອິດຂອງມັນສ້າງ ມັນເຮັດເປັນໜ້າທີ່ຂອງແນວຕ້ານແມ່ນບໍ່? ແຕ່ຕໍ່ມາມັນເບຣກຂຶ້ນໄປ ມັນເບຣກຂຶ້ນໄປແລ້ວລົງມາເທສໃນຈຸດນີ້ເນາະ ມັນຈະປ່ຽນໜ້າທີ່ຈາກແນວຕ້ານເປັນແນວຮັບ. ດັ່ງນັ້ນເວລາທີ່ລາຄາຂຶ້ນໄປເຮັດ New High ໃໝ່ ແລ້ວກັບລົງມາເທສຄືນ ນະຕອນນັ້ນເຮົາສາມາດວາງ Trade Setup ໄດ້ວ່າ Order Buy Order ນີ້ມີ Demand Zone ແລະ ເສັ້ນ Support ຫຼືວ່າເສັ້ນແນວຮັບທີ່ເປັນ Key Level ພໍເຂົ້າໃຈບໍ່? ອະດີດເຄີຍເປັນແນວຕ້ານມາກ່ອນ ກໍຄືລາຄາຂຶ້ນໄປຕ້ານລາຄາໄວ້ ແລ້ວກໍເບຣກ ຫຼັງຈາກນັ້ນກັບມາຣີເທສເສັ້ນແນວຕ້ານເດີມ ແຕ່ເຮັດໜ້າທີ່ໃໝ່ເປັນແນວຮັບ ເພາະມັນຢູ່ດ້ານລຸ່ມຂອງລາຄາ ແລ້ວນຳພາລາຄາຂຶ້ນໄປເນາະ ເບຣກ High ເດີມໄປ. ໃນກໍລະນີກຣາຟວົກກັບມາຫາໂຊນ Demand ໂຕນີ້ ເຮົາກໍສາມາດລະບຸໄດ້ແລ້ວວ່າ ນີ້ຄືມັນເຄີຍມີເປັນແນວຮັບມາກ່ອນໃດ໋ ແລ້ວກໍເຄີຍເປັນແນວຕ້ານທີ່ເຄີຍຕ້ານລາຄາ ສະແດງວ່າໃນເສັ້ນໂຕນີ້ ໃນເສັ້ນແນວຮັບແນວຕ້ານໂຕນີ້ ເຄີຍມີການທົດສອບຂອງລາຄາຫຼາຍຄັ້ງ ເຮົາກໍສາມາດຕັດສິນໃຈໄດ້ວ່ານີ້ຄື Key Level ເນາະ ສຳຄັນ ເພື່ອວາງອໍເດີ ຫຼືສ້າງເປັນ Trade Setup ໃນການ Buy ຂຶ້ນໄປໄດ້ ແບບນີ້ເປັນຕົ້ນ. ໂອເຄ ເຮົາມາເບິ່ງ RS Flip ຢູ່ໃນ Sell Setup ຢູ່ໃນຝັ່ງ Sell ກັນ ຄ້າຍໆກັນ ຄ້າຍໆກັບຝັ່ງ Buy ຫັ້ນລະເນາະ. ລາຄາເຄີຍສ້າງເບສຂອງ Supply ໄວ້ Supply ດ້ານເທິງໄວ້ເນາະ ແລ້ວລາຄາກໍຜັກດັນ ຖືກຜັກດັນລົງມາ ແລ້ວມາສ້າງ Supply ໃໝ່ໄວ້ຢູ່ລຸ່ມອີກ. ຂໍແຕ້ມງາມໆນິດໜຶ່ງ Supply ເນາະ Supply ຫຼັງຈາກນັ້ນລາຄາກໍເບຣກລົງມາ ແລ້ວມາສ້າງ Supply ໃໝ່. ໃນຂະນະນັ້ນ ມັນເຄີຍເກີດມີ ແມ່ນບໍ່? ໂຕຂອງກຣາຟເຄີຍລົງມາທົດສອບ ແລ້ວກໍເບຣກໄປ ເຊິ່ງເສັ້ນນີ້ຈະເປັນເສັ້ນຂອງ Support ມາກ່ອນ ເຊິ່ງຈະເປັນເສັ້ນຂອງ Support ໃນອະດີດນະ ທີ່ທຳອິດຂອງມັນກໍຄືເປັນເສັ້ນຂອງ Support ກ່ອນນະ. ຫຼັງຈາກນັ້ນຕົວຂອງກຣາຟກະ ເບຣກ ແລ້ວກໍກັບມາທົດສອບເສັ້ນເດີມທີ່ເປັນຊັບພອດເນາະ ແຕ່ປ່ຽນໜ້າທີ່ມາເປັນຣີຊິສແທນ ກໍຄືແນວຕ້ານ. ຫຼັງຈາກນັ້ນລາຄາກໍວົກກັບມາໃນໂຊນຂອງຊັບພລາຍຕົວໃໝ່ອີກຄືເກົ່າ ແຕ່ທີ່ແຕກຕ່າງກໍຄື ມັນຈະມີເສັ້ນຣີຊິສແທນເນາະ ທີ່ເຮັດໜ້າທີ່ເປັນແນວຕ້ານ ແຕ່ໃນອະດີດເຄີຍເຮັດໜ້າທີ່ເປັນແນວຮັບມາກ່ອນ. ເຮົາກໍສາມາດເອົາມາເປັນຈຸດຄອນຟລູເອັນກັນ ເອົາມາເປັນຈຸດຢືນຢັນ ເປັນຄີເລເວວໃນການເຂົ້າອໍເດີໄດ້ເນາະ. ແບບນີ້ເປັນຕົ້ນ ກໍສາມາດອະທິບາຍໄດ້ວ່າ ສິ່ງທີ່ເກີດຂຶ້ນ ເຮົາຈະເຫັນວ່າ ທຸກໆສິ່ງທີ່ເປັນອົງປະກອບ ນະຕອນນັ້ນທີ່ເກີດກັບຕະຫຼາດ ເຮົາສາມາດເອົາມາເປັນຈຸດຄອນຟລູເອັນ ຫຼືຈຸດຢືນຢັນ ຫຼືວ່າຈຸດຄອນເຟີມ ໃນການຕັດສິນໃຈເຂົ້າອໍເດີໄດ້. ສະນັ້ນທຸກສິ່ງທຸກຢ່າງ ບໍ່ວ່າຈະເປັນການເທຣດປະເພດໃດກໍຕາມ ໂດຍສະເພາະການເທຣດແບບດີມານ ແລະ ຊັບພລາຍ ເຮົາຈະບໍ່ສາມາດເທຣດແບບສະແຕນອະໂລນ ຫຼືເທຣດເອົາແຕ່ດີມານ ຊັບພລາຍ ດີມານ ຊັບພລາຍ ເທຣດຢ່າງດຽວໄດ້. ເຮົາຈະຕ້ອງເບິ່ງພາບລວມຂອງກຣາຟຕອນນັ້ນວ່າບອກຫຍັງເຮົາ ມີອິມບາລານແລ້ວບໍ່ເນາະ ເຮົາເບິ່ງວ່າໃນ ນະຕອນນັ້ນ ມາເກັດສະຕຣັກເຈີ ຫຼືໂຄງສ້າງຕະຫຼາດເປັນເທຣນຂາຂຶ້ນ ຫຼືຂາລົງ ເຮົາຄວນຈະເຊລ ຫຼືບາຍດີ? ຖ້າເປັນຂາຂຶ້ນ ເຮົາກໍຕ້ອງມີແຕ່ບາຍ ບາຍແອສບາຍ ຖ້າເປັນເທຣນຂາລົງ ເຮົາກໍຕ້ອງມີແຕ່ບາຍແອສເຊລ. ສະນັ້ນ ເຮົາຮູ້ແລ້ວວ່າຖ້າເປັນຂາລົງຂາຂຶ້ນ ເຮົາຕ້ອງຫຼິ້ນບາຍ ຫຼິ້ນເຊລເນາະ ຫຼິ້ນໜ້າໃດ ແລ້ວເຮົາກໍແຄ່ໄປຫາຄີເລເວວຕົວອື່ນ ເຊັ່ນ ແນວຮັບ ແນວຕ້ານ RS ຟລິບເນາະ ການສະຫຼັບໜ້າທີ່ຂອງແນວຮັບແນວຕ້ານ ການຫາໄດເວີເຈນ ຈາກການເບິ່ງໂມເມັນຕັມລາຄາຕ່າງໆ ສົມທຽບກັນ ການຂັດແຍ່ງໄຮໂລ ເອົາມາປະກອບທັງສອງສາມຢ່າງປະກອບໃນການເຂົ້າອໍເດີ ກໍຈະເຮັດໃຫ້ອໍເດີຂອງເຮົາມີຄວາມໝັ້ນໃຈ ມີໂອກາດທີ່ຈະກຳໄລຫຼາຍກວ່າ ແບບນີ້ເປັນຕົ້ນເນາະ. ສະນັ້ນການເທຣດບໍ່ມີຜິດມີຖືກ ການວິເຄາະອໍເດີ ການເບິ່ງສະພາບລວມໂດຍລວມ ແຕ່ລະຄົນເບິ່ງແຕກຕ່າງກັນ ສະນັ້ນມັນຄືສິລະປະນະ. ສະນັ້ນສຶກສາຫຼາຍໆເນາະ ສະສົມປະສົບການ ແບັກເທສ ຟໍເວີດເທສຫຼາຍໆ ກໍຈະເຮັດໃຫ້ເຮົາຄ່ອຍເກັບກ່ຽວປະສົບການ ແລ້ວກໍເບິ່ງກຣາຟອອກ ເບິ່ງກຣາຟໄດ້ຊັດເຈນຫຼາຍຂຶ້ນເນາະ. ເຮົາມາເບິ່ງໜ້າທີ່ອີກຢ່າງໜຶ່ງຂອງດີມານ ແລະ ຊັບພລາຍ ກໍຄືສະວັອບໂຊນ. ສະວັອບໂຊນຄືການປ່ຽນໜ້າທີ່ຄ້າຍໆກັບ RS ຟລິບ ກໍຄື RS ຟລິບຈະເປັນຣີຊິສແທນແລະກໍຊັບພອດ ແຕ່ swap zone of demand and supply ຄືສະວັອບໂຊນຂອງດີມານ ຊັບພລາຍນີ້ ກໍຄືການປ່ຽນຮູບແບບ ຫຼືການປ່ຽນໜ້າທີ່ຂອງດີມານ ແລະ ຊັບພລາຍນັ້ນເອງເນາະ. ເຊິ່ງລາຄາຈະເຮັດຮູບແບບທະລຸໂຊນດີມານ ແລະ ຊັບພລາຍນັ້ນໆເນາະ ທີ່ອາດຈະເກີດຈາກການໄປຮັບແຮງຈາກໂຊນອື່ນທີ່ເກີດຂຶ້ນໃໝ່ ເຊິ່ງເອີ້ນວ່າເຟຣຊໂຊນ ໂຊນໃໝ່ທີ່ເອີ້ນວ່າເຟຣຊໂຊນ ໂອເຄບໍ່? ສີ່ປະເພດ ສີ່ປະເພດຂອງດີມານ ແລະ ຊັບພລາຍ drop base rally, rally base rally, rally base drop ແລ້ວກໍ drop base drop. ເຮົາຮູ້ລະ ແຕ່ຖ້າເມື່ອມັນທຳລາຍເດ ແຕ່ຖ້າເມື່ອມັນທຳລາຍເດ ປຶບ ສ້າງເບສຂຶ້ນໄປ ແທນທີ່ມັນຂຶ້ນໄປສຸດນີ້ ມັນລົງມາແລ້ວ ເຮົາຊິບາຍຂຶ້ນໄປ ແຕ່ພັດລາຄາພັດທະລຸ ນີ້ເປັນດີມານ ແຕ່ທະລຸປັບ ບາງທີກັບມາເທຣດ ໂຕນີ້ເຮັດໜ້າທີ່ເປັນຊັບພລາຍເສີຍເນາະ. ແບບ rally base rally ເດ້ ຖ້າລົງມາເຮົາກໍສາມາດບາຍຂຶ້ນໄປໄດ້ ແຕ່ມັນພັດທະລຸລົງມາເລີຍ. ທີ່ຈິງມັນຄວນເຮັດໜ້າທີ່ເປັນຫຍັງ? ເປັນດີມານ ແຕ່ພໍມັນທະລຸລົງມາແລ້ວ ມັນກັບມາເທຣດອີກເທື່ອໜຶ່ງ ແລ້ວລົງຕໍ່ ກາຍເປັນຊັບພລາຍເສີຍເນາະ. ບັດ rally base drop ເດ້ ມັນຄວນເຮັດໜ້າທີ່ເປັນຊັບພລາຍແມ່ນບໍ່? ຂຶ້ນມາ ມັນຄວນຊິເຊລລົງໄປໄດ້ ແຕ່ມັນພັດທະລຸຂຶ້ນໄປ ແລ້ວລົງມາເທສອີກເທື່ອໜຶ່ງ ເພາະວ່າຂຶ້ນໄປຄືເຮັດເປັນໜ້າທີ່ເປັນດີມານເສີຍ. ກໍລະນີຂອງດຣອບເບສດຣອບເດ້ ເຮັດໜ້າທີ່ເປັນຊັບພລາຍ ເຫັນບໍ່? ແທນທີ່ລາຄາຕ້ອງເຊລລົງໄປ ແຕ່ພັດທະລຸຂຶ້ນໄປເລີຍເດ້ຊັ້ນ ແລ້ວກັບມາເທສອີກເທື່ອໜຶ່ງ ເຮັດໜ້າທີ່ເປັນດີມານເສີຍ. ສິ່ງເຫຼົ່ານີ້ມີຄຳຕອບເນາະ ສິ່ງເຫຼົ່ານີ້ມີຄຳຕອບເນາະ ມີຄຳຕອບບ່ອນໃດ? ມີຄຳຕອບບ່ອນວ່າ ມັນເກີດໂຊນໃໝ່ທີ່ສາມາດຊະນະໂຊນເກົ່າໄດ້ ເອີ້ນວ່າເຟຣຊໂຊນ ໂຊນທີ່ເກີດຂຶ້ນໃໝ່. ໄອ້ພວກທີ່ເປັນດີມານ ແລະ ຊັບພລາຍພວກນີ້ ເຂົາຈະເອີ້ນວ່າ ຖ້າເປັນດີມານເນາະ ນະຕອນນີ້ເປັນດີມານ ຄວນຈະຜັກລາຄາຂຶ້ນໄປ ແຕ່ມັນພັດເບຣກລົງມາ ເຂົາຈະເອີ້ນວ່ານີ້ຄືເຟລດີມານ. ຖ້າເປັນຊັບພລາຍກໍຈະເປັນເຟລຊັບພລາຍ ກໍຄືຊັບພລາຍ ແລະ ດີມານທີ່ຜິດພາດ ໂດຍການຖືກແຮງຝັ່ງອື່ນທຳລາຍເນາະ. ໂອ້ໂຫ ນີ້ຄືວ່າເປັນເບສິກ ແຕ່ວ່າມັນໄປຄ່ອນຂ້າງຈະແອດວານລະ ແຕ່ວ່າໃຜເບິ່ງບໍ່ທັນກໍກໍກັບໄປ ກໍຍ້ອນກັບໄປເບິ່ງ ກັບໄປເບິ່ງຄືນ ເບິ່ງກັບໄປກັບມາ ກັບໄປກັບມາ ແລ້ວຈົດທຸກຢ່າງທີ່ຕົວເອງຮູ້ ທີ່ຕົວເອງຟັງເຂົ້າໃຈ ທີ່ເຂົ້າໃຈແລ້ວຈົດລົງໄປເນາະ. ຖ້າມີຫຍັງເພີ່ມເຕີມຈຶ່ງຄ່ອຍຄອມເມັນຖາມໄດ້. ຮູບຂ້າງເທິງເນາະ ຮູບຂ້າງເທິງ ແມ່ນລາຄາໄດ້ມີການທະລຸເນາະ ທະລຸເບສທີ່ເຄີຍສ້າງໄວ້ເນາະ ເຊິ່ງເບສເຫຼົ່ານັ້ນບໍ່ມີການນຳໃຊ້ຈາກໂຊນເດີມເລີຍ ບໍ່ມີການນຳໃຊ້ໂຊນເດີມເລີຍທີ່ເຄີຍສ້າງໄວ້ ມັນທະລຸລົງ ຜ່ານລົງໄປເລີຍ. ມັນມີເຫດຜົນ ມັນມີເຫດຜົນ. ມາເບິ່ງກັນວ່າເຫດຜົນນັ້ນແມ່ນຫຍັງ. ໂອເຄ ຮູບຂ້າງເທິງນີ້ ແມ່ນລາຄາໄດ້ມີການໃຫ້ຄວາມສຳຄັນກັບໂຊນໃນຊ່ວງໄລຍະເວລາໜຶ່ງເນາະ ມີການໃຫ້ຄວາມສຳຄັນໃນໄລຍະເວລາໜຶ່ງ ກໍຄື ຖ້າດຣອບເບສດຣອບ ກໍລົງມາຫາເບສເດີມ ແມ່ນບໍ່? ກໍເທສຂຶ້ນໄປນິດໜຶ່ງ ແລ້ວກໍລົງຄືນ. ຕົວນີ້ຄືກັນ ຂຶ້ນໄປ ເທສໜ້ອຍໜຶ່ງ ແລ້ວກໍລົງ. ຕົວນີ້ກໍໃຫ້ຄວາມສຳຄັນ ລົງ ຂຶ້ນໄປໜ້ອຍໜຶ່ງ ລົງມາໜ້ອຍໜຶ່ງ ແລ້ວກໍຂຶ້ນໄປຄືນເນາະ. ປະມານນີ້ ກໍຄືໃຫ້ຄວາມສຳຄັນຢູ່ໃນໄລຍະເວລາແປັບດຽວ. ຍ້ອນຫຍັງລະ? ເຮົາຈະສັງເກດເຫັນວ່າ ມັນຈະເກີດໂຊນໃໝ່ເກີດຂຶ້ນ ເກີດໂຊນໃໝ່ ກໍຄືຢູ່ໃນໂຊນນີ້ ຢູ່ນີ້ຈະສ້າງເປັນໂຊນໃໝ່ ຢູ່ນີ້ກໍຈະສ້າງເປັນຊັບພລາຍເນາະ ເປັນໂຊນຊັບພລາຍ ຢູ່ນີ້ກໍຈະສ້າງເປັນໂຊນດີມານໃໝ່ ນີ້ກໍເປັນໂຊນດີມານໃໝ່. ສະນັ້ນ ສິ່ງທີ່ເຮົາຈະເຂົ້າອໍເດີໄດ້ ກໍຄືເຮົາລໍຖ້າໃຫ້ລາຄາວົກກັບມາ ແລ້ວກໍເຊລລົງ ຫາໂຊນທີ່ເປັນເຟຣຊໂຊນ ຄືໂຊນໃໝ່ນີ້ແຫຼະ ເຊລລົງ. ຖ້າເປັນດີມານກໍກັບມາຫາຕົວນີ້ຄືນ ກໍບາຍຄືນ ບາຍຄືນ ແບບນີ້ເປັນຕົ້ນ. ເຊິ່ງເຮົາຈະຕ້ອງສັງເກດວ່າ ນະຕອນນັ້ນມັນເບຣກໂຊນທີ່ມັນເຄີຍເປັນດີມານຊັບພລາຍເຫຼົ່ານັ້ນ ມັນເບຣກລົງມາໄດ້ຍ້ອນຫຍັງ? ຍ້ອນເກີດໂຊນໃໝ່ ຍ້ອນເກີດເຟຣຊໂຊນ ຫຼືເກີດເປັນແຮງໃໝ່ທີ່ເອົາຊະນະແຮງເກົ່າໄດ້. ສະນັ້ນເຮົາຈະຕ້ອງນຳໃຊ້ໂຊນໃໝ່ທີ່ມັນຊະນະໄດ້ເນາະ ເພື່ອເພີ່ມຄວາມໝັ້ນໃຈໃນການເຂົ້າອໍເດີເນາະ. ອັນນີ້ເອີ້ນວ່າສະວັອບໂຊນ ສະວັອບໂຊນ. ເຊິ່ງທັງສອງຕົວຢ່າງນະ ກໍຈະເຮັດໃຫ້ເຮົາເຫັນແລ້ວວ່າ ເຮົາມາເບິ່ງໃນຈັງຫວະນີ້ ໃນຈັງຫວະນີ້ ເຊິ່ງມັນຈະອະທິບາຍສິ່ງທີ່ຢູ່ດ້ານເທິງ ສິ່ງທີ່ຢູ່ດ້ານເທິງນີ້ໄດ້ຢ່າງຊັດເຈນເນາະ. ເຊິ່ງສິ່ງທີ່ຢູ່ໃນກອບສີ່ຫຼ່ຽມນີ້ຈະອະທິບາຍໃຫ້ເຮົາເຫັນວ່າ ໃນເມື່ອກ່ອນ ປຶບ ບໍ່ ມັນສ້າງເປັນ ມັນອາດຈະເຄີຍມີໂຊນຊັບພລາຍເດີມຢູ່ແລ້ວ ພໍມັນລົງມາເປັນດຣອບເບສແຣລລີປັບ ດຣອບເບສແຣລລີ ແຕ່ແຣລລີນີ້ພັດກັບໄປຊົນຊັບພລາຍເດີມ ຊັບພລາຍໃນອະດີດທີ່ເຄີຍສ້າງໄວ້ ມັນກະລົງມາທະລຸໂຊນດີມານໄດ້. ນີ້ເອີ້ນວ່າເຟຣຊໂຊນ ຫຼືໂຊນທີ່ຖືກສ້າງຂຶ້ນມາກ່ອນ ທີ່ຖືກສ້າງໃໝ່ກ່ອນທີ່ຈະມີດີມານນີ້ເນາະ. ເຮົາຕ້ອງເບິ່ງວ່າມັນລົງມາດ້ວຍເຫດຜົນໃດ ມັນລົງມາດ້ວຍເຫດຜົນໃດ. ຕົວຢ່າງອີກໜຶ່ງຕົວຢ່າງ ອັນນີ້ຕົວຢ່າງຂອງດີມານແລ້ວກັນ. ອະດີດອາດຈະເຄີຍສ້າງເປັນດີມານໂຊນຂຶ້ນມາກ່ອນທີ່ຈະເປັນ rally base drop ສ້າງດີມານໄວ້ແລ້ວ ຂຶ້ນໄປ ຄິດວ່າເບສໂຊນນີ້ເນາະ ເບສໂຊນນີ້ ເວລາມັນອາດຈະກັບຂຶ້ນມາຫານີ້ ແລ້ວກໍລົງຕໍ່ ແຕ່ມັນພັດມີດີມານຊຸດເດີມນີ້ເນາະ ມັນກັບມາໃຫ້ຄວາມສຳຄັນກັບດີມານຊຸດເດີມ ພັດລາຄາກໍພຸ່ງກັບໄປທະລຸຊັບພລາຍນັ້ນ ກາຍເປັນເຟລຊັບພລາຍໄປເນາະ. ສະນັ້ນ ການເທຣດດີມານຊັບພລາຍທີ່ດີທີ່ສຸດຄືການຫຼິ້ນໃຫ້ຈົບໜຶ່ງສະວິງ. ການຫຼິ້ນໃຫ້ຈົບໜຶ່ງສະວິງ ການຫຼິ້ນໃຫ້ຈົບໜຶ່ງສະວິງແບບໃດ? ເຄີຍສ້າງເປັນເບສດີມານໄວ້ນີ້ ຂຶ້ນໄປສ້າງເປັນໄຮເນາະ ເວລາມັນລົງມາຫາໂຊນນີ້ ເຮົາກໍຕ້ອງເຊລໃຫ້ຮອດແຕ່ຊັບພລາຍດ້ານເທິງ. ຖ້າມັນທະລຸກໍແຄ່ລໍຖ້າໃຫ້ມັນກັບມາເທສໃໝ່ ແລ້ວກໍບາຍຂຶ້ນໄປ. ສະນັ້ນ ຫຼິ້ນໃຫ້ຈົບເທື່ອລະໜຶ່ງສະວິງ ເທື່ອລະໜຶ່ງສະວິງ ແລ້ວຫາໂອກາດຫຼິ້ນໃໝ່ ເກັບກຳໄລໃໝ່ ເກັບກຳໄລໃໝ່. ນັ້ນຄືວິທີການເທຣດດີມານຊັບພລາຍທີ່ດີທີ່ສຸດເນາະ ສຳລັບຕາມທີ່ເຄີຍທົດສອບມາແລ້ວ. ເຊິ່ງບໍ່ເໝາະກັບການຣັນເທຣດເນາະ ການໃຊ້ດີມານຊັບພລາຍບໍ່ເໝາະກັບການຣັນເທຣດ. ມາເບິ່ງ ຍິ່ງເບິ່ງຍິ່ງຮູ້ສຶກວ່າມັນໄປໄກຫຼາຍເທົ່ານັ້ນ ແຕ່ວ່າຖ້າໃຜຈັບເຄັດລັບພວກນີ້ໄດ້ກະ ມັນຈະເປັນຄວາມຮູ້ທີ່ຄ່ອນຂ້າງແໜ້ນເລີຍໃນການເອົາໄປເທຣດເນາະ. ເຮົາມາເບິ່ງຕົວຢ່າງກັນ. ມາເບິ່ງຕົວຢ່າງ ເອົາໄປໄວໆ rally base drop. ໃນທາມເຟຣມໜຶ່ງພັດຂຶ້ນໄປເນາະ ສ້າງເປັນ rally base rally ຂຶ້ນໄປໂຊນ ເຟຣຊໂຊນ ເຟຣຊຊັບພລາຍ ລາຄາລົງຕໍ່ ລົງມາສ້າງເປັນ drop base drop break of structure ຫຼື ເບຣກໂລເດີມລົງມາ. ສະນັ້ນ ໂຊນທີ່ຊະນະຄືໂຊນນີ້. ເປັນຫຍັງບໍ່ແມ່ນໂຊນເທິງລະ? ເປັນຫຍັງບໍ່ແມ່ນໂຊນນີ້? ເພາະໂຊນນີ້ຖືກນຳໃຊ້ໄປແລ້ວໜຶ່ງຄັ້ງນະ. ໂຊນນີ້ຖືກສ້າງຂຶ້ນໃໝ່ແລ້ວເອົາຊະນະໂລນີ້. ສະນັ້ນ ຈຸດທີ່ເຮົາຄວນສົນໃຈຄືຊັບພລາຍນີ້. ເວລາທີ່ກຣາຟມັນຍ້ອນກັບມາຫາໂຊນນີ້ ເຮົາຈຶ່ງຖືໂອກາດເຊລລົງໄດ້. ສະນັ້ນ ການສັງເກດເບິ່ງອົງປະກອບ ຫຼື ພາບລວມຂອງຕະຫຼາດ ຈຶ່ງມີຄວາມສຳຄັນເນາະ ຈຶ່ງມີຄວາມສຳຄັນ. ມາເບິ່ງອີກໜຶ່ງຕົວຢ່າງ ໃນຝັ່ງບາຍກັນເນາະ. ລາຄາສ້າງເປັນ drop base rally ອະດີດເຄີຍສ້າງເປັນ demand zone ປະໄວ້. ລາຄາໄດ້ຂຶ້ນໄປ ລົງມາສ້າງເປັນ drop base drop ແລ້ວກັບມາເທສໃນ demand zone ຫຼື fresh zone ເກົ່າ. ລາຄາຖືກຜັກດັນຂຶ້ນໄປໃນຊ່ວງໜຶ່ງ ຂຶ້ນມາພັກຕົວ ແລ້ວລາຄາປຶບຂຶ້ນໄປ break of structure ຄື break high ເດີມຂອງມັນ break high ຊຸດນີ້ຂຶ້ນໄປໄດ້. ສະນັ້ນ ໂຊນທີ່ຊະນະ ຫຼື ໂຊນທີ່ເຮົາຈະໃຫ້ຄວາມສົນໃຈ ແລະ ເຂົ້າອໍເດີ ກໍຄືໂຊນນີ້ທີ່ຊະນະ high ເດີມຂຶ້ນໄປໄດ້. ເຮົາກໍຈະລໍຖ້າໃຫ້ລາຄາວົກກັບມາຫາໂຊນເດີມ ແລະ ຫາໂອກາດບາຍຂຶ້ນໄປ ແບບນີ້ເປັນຕົ້ນເນາະ ແບບນີ້ເປັນຕົ້ນ. ນີ້ຄືວິທີການ ຫຼື ຄອນເຊັບໃນການເທຣດ demand ແລະ supply. ດັ່ງນັ້ນ ການເທຣດ demand supply ມີຫຼາຍຮູບແບບເນາະ demand supply ມີຫຼາຍຮູບແບບ ມີຫຼາຍວິທີການເທຣດ ມີຫຼາຍ key level ມີຫຼາຍພິກແພງການນຳໃຊ້ໃນການເທຣດໄດ້ເນາະ ເຊິ່ງມັນບໍ່ຕາຍຕົວ. ສະນັ້ນ ເອົາໄປປັບໃຊ້ກັນ. ຍົກຕົວຢ່າງ Quasimodo level ເນາະ ຫຼືວ່າ QML. QML ຈະແຕກຕ່າງຈາກ Head and Shoulder ເນາະ ຈະແຕກຕ່າງຈາກ Head and Shoulder ເຊິ່ງ Head and Shoulder ນີ້ ຈະເປັນຮູບແບບຂອງການສ້າງໄຫຼ່ຊ້າຍ ສ້າງບ່າຊ້າຍຂຶ້ນໄປເຮັດຫົວ ແລ້ວກະສ້າງບ່າຂວາ ເບຣກ neckline ແລ້ວຈຶ່ງຄ່ອຍ retest ກັບ ລໍຖ້າກັບມາ retest ໃນ neckline ແລ້ວຈຶ່ງຄ່ອຍເຊລລົງ ແບບນີ້. ຫຼືຖ້າຢູ່ໃນຝັ່ງບາຍເນາະ ຢູ່ໃນຝັ່ງບາຍ ເລືອກເປັນ reverse ເນາະ reverse Head and Shoulder ກະສ້າງບາຊ້າຍ ເຮັດຫົວ ສ້າງບາຂວາ ເບຣກເນັກລາຍຊຸດນີ້ ແລ້ວລໍຖ້າມັນກັບມາຣີເທສເນັກລາຍຈຶ່ງຄ່ອຍບາຍຂຶ້ນ. ອັນນີ້ຄືຕ້ອງລໍຖ້າໃຫ້ມັນຄົບບາຊ້າຍບາຂວາເນາະ ບາຊ້າຍບາຂວາກ່ອນ ແລ້ວກໍເບຣກເນັກລາຍກ່ອນເນາະ ກໍຄືເບຣກແນວຮັບແນວຕ້ານຫັ້ນແຫຼະເນາະ ຈຶ່ງຄ່ອຍສາມາດບາຍເຊລໄດ້. ຕົວຢ່າງແບບນີ້ເນາະ ຕົວຢ່າງ ແຕ່ບາງທີມັນກໍບໍ່ໄດ້ສ້າງເທົ່າກັນດອກ. ບາຊ້າຍຂຶ້ນໄປເຮັດຫົວ ບາຂວາ ເຫັນບໍ່? ເນັກລາຍ ເນັກລາຍຄືຕົວທີ່ມັນສຳຜັດກັນນີ້ແຫຼະ ສຳຜັດກັນຈຸດນີ້ ສຳຜັດກັນຕົວນີ້ ຕົວນີ້ ຕົວນີ້ ຕົວນີ້ເນາະ. ລົງຄືກັນເນາະ ຂາລົງຄືກັນ reverse head and shoulder ຄືກັນ ລັກສະນະດຽວກັນເນາະ ແຕ່ວ່າປີ້ນຫົວຊື່ໆ. ບາຊ້າຍຂຶ້ນມາເຮັດຫົວ ບາຂວາ ເນັກລາຍຄືຈຸດທີ່ມັນສຳຜັດກັນເນາະ ເບຣກປັບ ຈຶ່ງຄ່ອຍຫາໂອກາດບາຍຂຶ້ນໄປ. ຕົວຢ່າງແບບນີ້ ຕົວຢ່າງການເຂົ້າອໍເດີ ນີ້ຄື head and shoulder ເນາະ ນີ້ເນັກລາຍ ເຫັນບໍ່? ເບຣກປັບ ລໍຖ້າກັບມາເທສເນັກລາຍ ແລ້ວກໍເຊລລົງ. ບາຍຄືກັນເນາະ reverse head and shoulder ຄືກັນ ປຶບ ບາຊ້າຍ ບາຂວາ ເຮັດຫົວ ບາຂວາ ເບຣກ ນີ້ເບຣກຫຼອກ ແຕ່ເບຣກຈິງໆຄືເບຣກຕົວນີ້ ນີ້ຄືເບຣກເອົາ ເບຣກເອົາປັບ ກັບມາຣີເທສເນັກລາຍ ກໍບາຍຂຶ້ນໄປ. ນີ້ຄື head and shoulder ເນາະ QM ຈະແຕກຕ່າງເນາະ. ດັ່ງນັ້ນ ນີ້ຄືຕົວຢ່າງການນຳໃຊ້ QM ກັບ demand ແລະ supply. ການນຳໃຊ້ QML ຫຼືວ່າ Quasimodo Level ໃນການເທຣດຮ່ວມກັບ demand supply ແບບໃດ ມາເບິ່ງກັນ. ອັນນີ້ເປັນຕົວຢ່າງ ເປັນຕົວຢ່າງຊື່ໆ. ດຽວຊູມເຂົ້າໄປ ປຶບ Quasimodo Level ຫຼື QML ຮູບແບບການສ້າງເນາະ ຈະສ້າງ low ຂຶ້ນມາເຮັດ high ຫຼືເອີ້ນອີກຢ່າງໜຶ່ງວ່າ QML ບາຊ້າຍ. ຫຼັງຈາກນັ້ນລົງມາສ້າງ low ແມ່ນບໍ່? ລົງມາສ້າງ low ແຕ່ມັນກໍຂຶ້ນໄປສ້າງ high ກັນ ຄ້າຍໆກັນບໍ່? ສ້າງບາຊ້າຍ ແລ້ວກໍຂຶ້ນໄປສ້າງຫົວ ແຕ່ໃນການສ້າງຫົວຖ້ຽວນີ້ ລາຄາເບຣກລົງມາເລີຍ ເບຣກ low ຕົວນີ້ລົງມາເລີຍ ແລ້ວກັບຂຶ້ນໄປໃນຫາໂຊນທີ່ເປັນ QM ແລ້ວລາຄາກໍເບຣກລົງມາແບບນີ້ ເປັນ break structure ອີກເທື່ອໜຶ່ງເນາະ ຫຼືເອີ້ນໂຊນນີ້ວ່າ change of character ກໍໄດ້. ໂຊນຂອງການເບຣກ low ຕົວນີ້ເອີ້ນວ່າ change of character ກໍໄດ້ ຫຼືການເສຍໂຄງສ້າງ. ຖ້າເປັນຂາຂຶ້ນມັນກໍເສຍໂຄງສ້າງ ຂາຂຶ້ນເປັນຂາລົງ ເຫັນບໍ່? ແລ້ວເຮົາຊິບາຍເຊລກັນຈັ່ງໃດລະ? ເຮົາຊິບາຍເຊລແບບໃດ? ມາເບິ່ງພາບປະກອບກັນ. ຊູມເຂົ້າໄປນິດໜຶ່ງ. ໂອເຄ ເຮົາສັງເກດເຫັນວ່າເນາະ ເຮົາຈະສັງເກດເຫັນວ່າລາຄາ ແມ່ນບໍ່? ຈາກ low ນີ້ເນາະ ເຮັດເປັນ rally base rally ຂຶ້ນໄປ ມາສ້າງເປັນ QML ເບື້ອງຂອງບາຊ້າຍ ແມ່ນບໍ່? ແລ້ວກໍລົງມາສ້າງ low ໃໝ່ ປຶບ low ນີ້. ຫຼັງຈາກນັ້ນລາຄາກໍຂຶ້ນໄປສ້າງ high ຫຼືເອີ້ນສ້າງວ່າສ້າງຫົວ. ຫຼັງຈາກນັ້ນມັນເບຣກ low ລົງມາ ແຕ່ໃນຊ່ວງທີ່ມັນເບຣກ low ລົງມາ ມັນມາສ້າງໂຊນ supply ຢູ່ນີ້. ເຮົາຕ້ອງສັງເກດວ່າ ໂຊນໃດລະທີ່ມັນທຳລາຍໄປໄດ້ລະ ທຳລາຍໄດ້. ເຮົາອາດຈະ define ໂຊນນີ້ກໍໄດ້ ເພາະມັນເປັນ fresh zone ທີ່ລົງມາໃໝ່ ແຕ່ fresh zone ລົງມາໃໝ່ປັບ ມັນກັບມາ retest ບໍ່? ມັນບໍ່ມີ ມັນພັດທະລຸຂຶ້ນໄປ ມັນສ້າງ supply ລົງ. ສະນັ້ນ ເຮົາກໍສາມາດເຊລໃນໂຊນຂອງນີ້ໄດ້ລົງມາ ເຫັນບໍ່? ກໍຄືການເອົາ pattern ອື່ນໆ ຢູ່ໃນບົດຮຽນ ຫຼືໃນສຳນັກອື່ນໆ ຢູ່ໃນສະຖາບັນອື່ນໆ ໃນການຄິດຄົ້ນລະບົບເທຣດ ມານຳໃຊ້ກັບ demand supply ໄດ້ເຊັ່ນດຽວກັນ. ນີ້ຄືວິທີ ນີ້ຄືວິທີເນາະ. ບັດນີ້ເຮົາມາເບິ່ງ Quasimodo Level ຂອງຝັ່ງບາຍກັນ ຝັ່ງບາຍຄ້າຍໆກັນເນາະ ຄ້າຍໆກັນ. ຫຼັງຈາກທີ່ມັນເຮັດ high ໄປກ່ອນລະ ປຶບ ເນາະ ກຣາຟກໍລົງມາສ້າງ low ຫຼືສ້າງເປັນ QM ເນາະ ບາຊ້າຍ. ຫຼັງຈາກທີ່ສ້າງບາຊ້າຍແລ້ວ ກໍກັບຂຶ້ນໄປສ້າງເປັນ low ເນາະ ສ້າງເປັນ lower high ອີກເທື່ອໜຶ່ງ. ແຕ່ຫຼັງຈາກທີ່ມາສ້າງ low ໃໝ່ ຫຼືສ້າງຫົວແລ້ວ ລາຄາພັດເບຣກລົງໄປເລີຍ ເຫັນເນາະ ພັດເບຣກລົງໄປເລີຍ. ແລະໃນຊ່ວງທີ່ມັນເບຣກຂຶ້ນໄປ ເບຣກຂຶ້ນໄປ ມັນຜັດມາສ້າງເປັນນີ້ ດີມານບັກໃຫຍ່ຢູ່ນີ້ ເຫັນບໍ່? ສ້າງດີມານບັກໃຫຍ່ຢູ່ນີ້ ເຮົາກໍແຄ່ລໍຖ້າໃນຕອນທີ່ລາຄາມັນວົກກັບມາ ເຮົາກໍບາຍຂຶ້ນໄປ ແບບນີ້ເປັນຕົ້ນ ກໍຄືມັນເປັນໂຊນດີມານຊັບພລາຍ ນຳເອົາດີມານຊັບພລາຍໂຊນເຂົ້າມານຳໃຊ້ນຳກັນ. ຫຼັກໆໃນການນຳໃຊ້ດີມານ ແລະ ຊັບພລາຍໂຊນກໍປະມານນີ້. ສ່ວນເລິກໆແລ້ວເນາະ ສ່ວນອາດຈະມີບົດຮຽນທີ່ມັນເລິກເຊິ່ງໄປຫຼາຍກວ່ານີ້ ກໍເອົາໄວ້ໂອກາດໜ້າເນາະ ເອົາໄວ້ໂອກາດໜ້າ. ດຽວຈະມາ ຄລິບຕໍ່ໄປອາດຈະເອົາທັງສາມຢ່າງ ເບສິກທັງສາມຢ່າງ ມາລອງສ້າງເປັນລະບົບເທຣດ ໃນການສ້າງແບັກເທສໃຫ້ແຕ່ລະຄົນເບິ່ງເນາະ ວ່າເຮົາຈະເອົາທັງສາມເບສິກ ທັງສາມ EP ນີ້ ມາລວມເປັນລະບົບເທຣດໄດ້ຈັ່ງໃດ. ດັ່ງນັ້ນ ຄວນກຳໃຫ້ໄດ້ທັງສາມ EP ທັງສາມຢ່າງ ກໍຄືລະບົບແທ່ງທຽນ price action ແລະ market structure ໂຄງສ້າງຕະຫຼາດ. ຫຼັງຈາກນັ້ນມາສຶກສາດີມານ ແລະ ຊັບພລາຍ. ດີມານ ແລະ ຊັບພລາຍນີ້ ມັນຕ້ອງມີເວລາຫຼາຍກວ່ານີ້ ແລ້ວກໍຕ້ອງທຳຄວາມເຂົ້າໃຈໃນຂັ້ນພື້ນຖານ ກຳພື້ນຖານໃນຊ່ວງທຳອິດໃຫ້ໄດ້ເນາະ. ຮູ້ຈັກດີມານຊັບພລາຍແມ່ນຫຍັງ, ອິມບາລານ ແລະ ບາລານແມ່ນຫຍັງເນາະ, ສິ່ງທີ່ຄວນຮູ້ ການດີຟາຍດີມານຊັບພລາຍ ກໍລອງໄປຕີເບິ່ງ. ໃນການຕີດີມານຊັບພລາຍ ກໍລອງເຂົ້າໄປ ແນະນຳເປັນ TradingView ເນາະ, ແນະນຳເປັນ TradingView ຈະນຳໃຊ້ງ່າຍທີ່ສຸດ. ການດີຟາຍດີມານຊັບພລາຍ ກໍລອງເຂົ້າມາຕີເບິ່ງວ່າ ຄວນຊິຕີດີມານຊັບພລາຍແບບໃດ. ແນະນຳໄປຕີໃນທາມເຟຣມໃຫຍ່ໆ ເຮົາຈະເຫັນດີມານຊັບພລາຍໄດ້ຊັດເຈນ. ສົມມຸດວ່າມັນເປັນເທຣນຂາລົງ ເທຣນຂາລົງ ມັນເບຣກໂຄງສ້າງໄປ ຕົວໃດເປັນດີມານລະ ຄ່ອຍຕີໄປ. ນີ້ກໍດີມານໄດ້ໄດ໋ນີ້. ເບຣກນີ້ ຊັບພລາຍ ຊັບພລາຍກ່ອນ ນີ້ກໍເປັນຊັບພລາຍໄດ້ ໄດ້ບໍ່? ມັນເບຣກແລ້ວບໍ່? ເບຣກແລ້ວບໍ່? ເບຣກກໍບໍ່ຖືກ ແຕ່ຖາມວ່າມັນເປັນຊັບພລາຍບໍ່? ກໍເປັນຊັບພລາຍແຫຼະ ແຕ່ມັນບໍ່ເບຣກ. ເຮົາຕ້ອງເລືອກທີ່ມັນເບຣກໂລ ທີ່ມັນເບຣກໂລນີ້ ຊຸດທີ່ມັນເບຣກໂລນີ້ເດ ຕົວໃດລະເບຣກໂລ? ເບຣກໂລ ເບຣກທີ່ຊັດເຈນ ເບຣກທີ່ຊັດເຈນກໍຄືເບຣກຕົວນີ້ ຕົວນີ້ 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 ເບຣກທີ່ຊັດເຈນທີ່ສຸດ. ຢູ່ເທິງນີ້ກໍໄດ້ເນາະ ຢູ່ເທິງນີ້ກໍເປັນໂຊນໄດ້ ແຕ່ຢູ່ເທິງນີ້ມັນກໍຍັງກັບເຂົ້າມາຢູ່ເນາະ ບໍ່ທັນໄດ້ເບຣກທີ່ຊັດເຈນ ບໍ່ທັນເບຣກຊັດເຈນ. ສະນັ້ນ ຈຸດທີ່ເບຣກຊັດເຈນ ເຮົາກໍຈະເຫັນເປັນໂຊນນີ້ ເຮົາກໍສາມາດລະບຸໄດ້ວ່ານີ້ຄືຊັບພລາຍເດີ. ໂອເຄ ນີ້ຄືຊັບພລາຍ. ໃນກໍລະນີທີ່ມັນວົກກັບມາ ລາຄາກະເທສ ແລ້ວກະລົງຕໍ່ ແມ່ນບໍ່? ເຮົາກະຕີໄປເລື້ອຍໆ ຊັບພລາຍ ນີ້ກະຊັບພລາຍເນາະ ນີ້ກະຊັບພລາຍ ນີ້ກະຊັບພລາຍ. ຫຼັງຈາກນັ້ນມັນເບຣກໂລເດ້ ເບຣກໂລ ຕົວໃດເບຣກໂລລະ? ນີ້ກະຊັບພລາຍ ປຶບ ນີ້ກະຊັບພລາຍ. ກະຝຶກຕີກັນໄປ ຕີກັນໄປ ຕົວໃດແມ່ນຊັບພລາຍ ຕົວໃດແມ່ນດີມານ. ໃນຝັ່ງດີມານເດ້ບັດນີ້ ໃນຝັ່ງດີມານກໍຕ້ອງໄປເບິ່ງຊ່ວງທີ່ມັນຂຶ້ນຕົວະເນາະ ຊ່ວງທີ່ມັນຂຶ້ນ ຊ່ວງທີ່ມັນຂຶ້ນກໍນີ້ເດ້ ກໍດີມານ ດີມານໄດ້ ມັນຂຶ້ນໄປແມ່ນບໍ່? ມັນຊະນະໄຮນີ້ໄດ້ ຕົວໃດລະຄືດີມານ? ນີ້ກໍຄືດີມານ ດີມານໂຊນ ປຶບ ດີມານ ແຕ່ລາຄາກໍເບຣກລົງມາແມ່ນບໍ່? ມັນມີສາເຫດຫຍັງທີ່ເບຣກລົງມາ? ກໍຄືມັນສ້າງໂຊນໃໝ່ ອາດຈະມີໂຊນໃໝ່ ໂຊນນີ້ ໂຊນນີ້ຈະກາຍເປັນຊັບພລາຍບັດນີ້ ແມ່ນບໍ່? ຊັບພລາຍປັບ ມາແຕະໂຊນຊັບພລາຍຕົວນີ້ ເຮົາກະເຊລລົງມາ ແບບນີ້ເປັນຕົ້ນ. ເຮົາກະລອງມາສຶກສາເບິ່ງ ແລ້ວກະຕາມທີ່ຕັ້ມໄດ້ອະທິບາຍລົງໄປ ກະຟັງ ອາດຈະຟັງເທື່ອໜຶ່ງອາດຈະບໍ່ເຂົ້າໃຈເທື່ອ ແຕ່ກະລອງຟັງ ຟັງເທື່ອໜຶ່ງແລ້ວມາລອງເບິ່ງ ມາລອງຕີດີມານຊັບພລາຍຢູ່ໃນ TradingView ເບິ່ງເນາະ. ຖ້າຍັງບໍ່ທັນເຂົ້າໃຈ ກະອາດຈະໄປເບິ່ງຄລິບຂອງປະເທດອື່ນ ເຊັ່ນ ປະເທດເພື່ອນບ້ານ ປະເທດໄທ ປະເທດຕ່າງປະເທດພວກນີ້. ຖ້າວ່າໃຜທີ່ມີເງື່ອນໄຂໃນການເຂົ້າໃຈພາສາຕ່າງປະເທດກໍດີເນາະ ຫຼືວ່າຢາກເບິ່ງໃນຄລິບຂອງຕັ້ມ ກໍສາມາດຍ້ອນເບິ່ງກັບໄປກັບມາໄດ້ ແລະ ເອົາໄປພະຍາຍາມ ຕີໃຫ້ເປັນທຳມະຊາດ ແນມເບິ່ງໃຫ້ອອກ ເບິ່ງໃຫ້ໄດ້ວ່າໂຊນໃດຄືໂຊນທີ່ສຳຄັນບໍ່ສຳຄັນນັ້ນນີ້ເນາະ. ກໍຕີໆໄປເນາະ ໂຕທີ່ເບຣກຄືໂຕໃດ ຢ່າງໜ້ອຍ ຢ່າງທຳອິດທຳອໍ ມັນກໍຕ້ອງເບິ່ງກ່ອນວ່າ ມັນຊະນະ high low ໄດ້ແລ້ວບໍ່? ຖ້າມັນເບຣກ structure ໄດ້ຮຽບຮ້ອຍເນາະ ໂອເຄ ມັນເບຣກ structure ໄດ້ແລ້ວ ໂຊນໃດລະທີ່ມັນເບຣກໄດ້? ໂຊນນີ້ ໂຊນນີ້ ແຕ່ລາຄາກໍກັບມາບໍ່ເຖິງແມ່ນບໍ່? ແຕ່ວ່າມັນກໍກັບມາຢູ່ ແຕ່ມັນກັບມາບໍ່ເຖິງ ມັນກໍເບຣກຂຶ້ນໄປອີກ ເບຣກຂຶ້ນໄປໃນທີ່ນີ້ກະໂຕໃດອີກ ເບຣກຂຶ້ນໄປກັນຊຸດນີ້ ເບຣກ ໂຕໃດລະເປັນໂຕທີ່ຜັກດັນລາຄາຂຶ້ນໄປ ກໍຄືໂຊນນີ້ ໂຊນນີ້ກໍເປັນດີມານອີກ ລາຄາກໍກັບມາບໍ່ຮອດແມ່ນບໍ່? ກັບມາບໍ່ຮອດ ເປັນດີມານ ນີ້ກໍເປັນດີມານ ແລ້ວມັນເບຣກຂຶ້ນໄປອີກ ຊຸດໃດລະທີ່ມັນເບຣກຂຶ້ນໄປ ກໍຄືໂຊນນີ້ ໂຊນນີ້ ປຶບ ມັນມາແຕະແມ່ນບໍ່? ມາແຕະປັບ ແລ້ວກໍຫາໂອກາດ ຫາຈຸດ confluence ອື່ນ ແລ້ວກໍທຳການບາຍຂຶ້ນໄປ ເຫັນບໍ່? stop loss ບາຍຂຶ້ນໄປ ແບບນີ້ເປັນຕົ້ນ ກໍຄືການ define demand ແລະ supply ກໍຈະເຮັດໃຫ້ເຮົາສາມາດເຂົ້າໃຈໄດ້ຫຼາຍຂຶ້ນ. ກໍລອງເອົາໄປຕີເບິ່ງ ກໍລອງເອົາໄປທຳຄວາມເຂົ້າໃຈ ແລ້ວກໍໄປລອງສັງເກດເບິ່ງວ່າ ເຮົາສາມາດເຂົ້າໃຈມັນໄດ້ຫຼາຍໜ້ອຍສ່ຳໃດເນາະ. ຖ້າຍັງບໍ່ເຂົ້າໃຈກໍສາມາດມາເບິ່ງຄລິບຍ້ອນຫຼັງໄດ້ ຫຼື ຄອມເມັນຖາມໄດ້ເນາະ ຄອມເມັນຖາມໄດ້ ມີຊ່ອງທາງການຕິດຕໍ່ເນາະ ບໍ່ ທາງເຟສບຸກ ຫຼື ຄອມເມັນໃນຢູທູບ ໃນຄລິບນີ້ກໍໄດ້ ຂອງຄລິບນີ້ເນາະ. ທັງໝົດທັງມວນນີ້ກໍເປັນພື້ນຖານ ແລ້ວກໍຄ່ອນຂ້າງກ້າວໄປຫາແອດວານນິດໜຶ່ງ ກ່ຽວກັບການນຳໃຊ້ demand supply ກະຫວັງວ່າກໍຈະເປັນປະໂຫຍດກັບຫຼາຍໆທ່ານເນາະ ທີ່ສົນໃຈກ່ຽວກັບການເທຣດໃນລະບົບຂອງການເທຣດແບບ demand supply ເທຣດແບບ SMC ຫຼື ເທຣດແບບກຣາຟເປົ່າໆ ກຣາຟທີ່ບໍ່ມີການນຳໃຊ້ອິນດິເຄເຕີອື່ນໆເຂົ້າມາໃຫ້ຮົກໜ້າຈໍ. ເຮົາຈະນຳໃຊ້ແຕ່ຢ່າງດຽວຄື RSI ຫຼືອາດຈະເປັນ MACD ອາດຈະເປັນອີ່ຫຍັງ Stochastic ທີ່ສັງເກດເບິ່ງໂມເມັນຕັມລາຄາ ເບິ່ງ divergence ໄດ້ເນາະ. ກໍປະມານນີ້ເນາະ ກ່ຽວກັບພື້ນຖານ ເອົາເປັນພື້ນຖານ ພື້ນຖານອີ່ຫຼີອີ່ຫຼໍ ແລ້ວກໍອາດຈະມີແຊມໆເລື່ອງການນຳໃຊ້ແພັດເທີນອື່ນ ແລ້ວກໍລະດັບແອດວານນິດໜຶ່ງເຂົ້າມາເນາະ. ກໍຢາກໃຫ້ເຫັນພາບວ່າ ຖ້າເຮົາເຂົ້າໃຈແລ້ວ ຖ້າເຮົາຮູ້ຈຳແນກ demand supply ອັນນັ້ນນີ້ໄດ້ແລ້ວ ເຮົາກໍຈະສາມາດວາງລະບົບເທຣດຕົວເອງໄດ້. ແຕ່ຈົ່ງຈື່ໄວ້ວ່າທຸກຢ່າງເຮົາຕ້ອງສຶກສາ ແລ້ວກໍມີຄວາມມານະສຶກສາດ້ວຍຕົວເອງເນາະ. ຢ່າໃຫ້ຄົນອື່ນຫາປາໃຫ້ກິນ ແຕ່ຈົ່ງຮຽນຮູ້ວິທີຫາປາຈາກຄົນອື່ນ ເພື່ອເຮົາຈະສາມາດຫາປາກິນເອງໄດ້ຕະຫຼອດເນາະ. ຝາກກັນໄວ້. ໂອເຄ ສຳລັບ EP ນີ້ EP ທີ 3 ກ່ຽວກັບການຮຽນຮູ້ demand ແລະ supply ກະມີປະມານນີ້. ສ່ວນຄລິບອື່ນໆເນາະ ຄລິບຕໍ່ໄປ EP ຕໍ່ໄປ EP ທີ 4 ກະຈະນຳເອົາທັງ candlestick ເນາະ ການເບິ່ງ imbalance ເບິ່ງຈັ່ງໃດ ການອ່ານໂຄງສ້າງຕະຫຼາດ ການ define demand ແລະ supply ເອົາທັງສາມຢ່າງມາລວມເຂົ້າກັນ ຈະສ້າງລະບົບເທຣດຂອງຕົວເອງຂຶ້ນມາໄດ້ ຈະເປັນຕົວຢ່າງໃນການສ້າງ back test ແລະກະ forward test. ດຽວລໍຖ້າ EP ທີ 4 ດຽວຈະມາເຮັດຄລິບແນະນຳໃຫ້ເບິ່ງອີກເທື່ອໜຶ່ງ. ສຳລັບ EP ນີ້ກະປະມານນີ້ເນາະ. ຖ້າໃຜທີ່ມັກຄລິບນີ້ເນາະ ຫຼືວ່າສົນໃຈ ກະສາມາດກົດໄລ ກົດແຊ ແລ້ວກໍກົດຕິດຕາມ. ຢ່າລືມກົດຕິດຕາມໄວ້ເນາະ ກົດກະດິ່ງແຈ້ງເຕືອນນຳ ເພື່ອຈະບໍ່ໄດ້ພາດຄລິບໃນການມາແຊຄວາມຮູ້ ແຊໄອເດຍ ກ່ຽວກັບການເທຣດ ກ່ຽວກັບການເກັງກຳໄລໃນຕະຫຼາດ Forex ຕະຫຼາດຟິວເຈີເນາະ. ກະຢ່າລືມກົດຕິດຕາມໄວ້ເນາະ ກໍຈະບໍ່ໄດ້ພາດຄລິບໃໝ່. ໂອເຄ ສຳລັບຄລິບນີ້ ສຳລັບ EP ນີ້ກໍເບິດພຽງເທົ່ານີ້ເນາະ. ກະເຈີກັນຄລິບໜ້າ. ສະບາຍດີ.